So I would like to everybody know that we will starting now. I will say hi, I will say something to the audience and then we will start. ໂອເຄ ສະບາຍດີ ສະບາຍດີທຸກຄົນເນາະ ທີ່ວ່າເຂົ້າມາເບິ່ງໃນມື້ນີ້ເນາະ. ມື້ນີ້ເນາະ ພວກເຮົາກໍຈະມາລົມກັນເລື່ອງການຮັກສາສຸຂະພາບ ແລະ ສຸຂະອະນາໄມເນາະ ເວລາເປັນປະຈຳເດືອນ. ເຊິ່ງໃນມື້ນີ້ເນາະ ເຮົາກໍຊິມີອາລັນຍາເນາະ ກໍຈະມາໃຫ້ຄວາມຮູ້ເຮົາເນາະ ກ່ຽວກັບສຸຂະພາບເນາະ ເວລາເປັນປະຈຳເດືອນ ແລ້ວກໍເລື່ອງທີ່ສຳຄັນທີ່ຕ້ອງຮູ້ເນາະ. ແລ້ວກໍໃຜທີ່ເຂົ້າມາເບິ່ງຢູ່ຕອນນີ້ເນາະ ກໍສາມາດຝາກຄຳຖາມເນາະ ຫຼືວ່າມີຂໍ້ສົງໄສຫຍັງລົງຢູ່ໃນຊ່ອງແຊັດຂອງເຟສບຸກໄດ້ເນາະ. ຖ້າວ່າໃຜທີ່ຢູ່ໃນຊູມນະຕອນນີ້ ກໍສາມາດຝາກຄອມເມັນຢູ່ທາງຊ່ອງແຊັດໄດ້ຄືກັນເນາະ. ດຽວເຮົາຈະມາຕອບຄຳຖາມແຕ່ລະຄົນເນາະ. ໂອເຄ ໂອເຄ ດຽວເຮົາຈະມີອັນກ່າວເປີດຈັກໜ້ອຍໜຶ່ງເນາະ ຈາກທາງແຈັກຄລີນເນາະ. So, Jacqueline, the floor is yours. Okay, ສະບາຍດີ everyone. Okay, my name is Jacqueline Spence, and I'm proud to be here today with the American Lao Business Association, together with you and girls, mothers, sisters, teachers, and supporters who took time to be a part of this important conversation. Your presence here today already shows something powerful, that we care about one another and that we are ready to support girls with knowledge, confidence, and dignity. So we're going to have some great conversations today, and I encourage every one of you to stay with us until the very end because we also have some fun prizes prepared for you. But most importantly, I hope that you leave today feeling encouraged and empowered and reminded that you are never alone in what you experience. Now, I want to give you a picture of a young girl. Imagine this. She wakes up every morning early, puts on her uniform, she packs her bags, and she dreams about her future. Maybe she wants to become a doctor, an artist, a teacher, an entrepreneur, or even someone who cares to change the world in ways that we can't even begin to imagine. She is smart, she is capable, she is full of potential. But once a month, she faces a challenge that many people still don't talk about openly. She worries about whether she has the products she needs. She worries about discomfort at school. She worries whether there will be a clean and private bathroom available if she needs one. And sometimes those worries become so overwhelming that she stays home from school, not because she lacks ambition, but because she lacks the support. So this is what we call menstrual poverty, and it affects more girls than many people realize. In urban areas in Laos, for example, nearly 9 out of 10 women and girls have access to menstrual material in private bathrooms at home. But in the rural areas, that number drops down to about 5 out of 10 girls. So what does that mean? That means girls are trying to manage their period without privacy at school, facilities at work, or resources they deserve. So we also know that education lives. So according to the LSIS 3 survey, women and girls with secondary education and higher are more likely to have access to proper menstrual products and safe spaces. But among women with no formal education, only about 3.5 out of 10 have access to adequate menstrual materials and safe home facilities. So these statistics remind us that menstrual health is not only about periods, it's about equality, education, confidence, and opportunity. But today is not only about challenge, today is about hope, because every conversation we have helps breaks the stigma. Every mother who supports her daughter creates confidence. Every teacher who listens creates safety. And every young girl who learns about her body gains strength and self-respect. So to all the girls listening today, your body is strong, natural, and nothing to be ashamed of. Your period should never stop you from learning, dreaming, laughing, participating in sports, speaking up in class, or becoming that person you want to be. And to the mothers and sponsors here today, your encouragement matters more than you know. For the rest of her life. Let's ask you building a future where girls feel so natural. I want to thank you all for taking time to come and join this. And don't forget to stay until the end because there's prizes. Thank you. Okay, I'll turn it back over to the moderator. Hi. ໂອເຄ ຕໍ່ໄປກໍຈະ ໂອເຄ ກ່ອນອື່ນກໍຂໍຂອບໃຈ ແຈັກຄລິນ ເນາະ ສຳລັບບົດກ່າວເປີດເນາະ. ຕໍ່ໄປກໍຈະຂໍໃຫ້ອາລັນຍາເນາະ ຈະເລີ່ມການນຳສະເໜີຂອງມື້ນີ້ເຮົາໄດ້ເລີຍ ໂດຍຂໍເຊີນອາລັນຍາ. ລືມເປີດລຳໂພງ. ຂອບໃຈຫຼາຍໆເນາະ ສຳລັບການຕ້ອນຮັບທີ່ດີ ແລ້ວກະສະບາຍດີ. ດຽວນີ້ກໍເປັນຕອນສວຍເນາະ ຢູ່ຝັ່ງນີ້. ກ່ອນທີ່ວ່າເຮົາຈະເລີ່ມເນາະ ເຮົາບໍ່ແນ່ໃຈວ່າເຮົາມີຜູ້ໃດແດ່ ເພາະວ່າທາງນີ້ກໍບໍ່ເຫັນຢູ່ໃນເຟສບຸກໄລຟ໌ ເຮົາກໍຊິຄິດວ່າໜ້າຈະມີທາງນ້ອງໆເນາະ ອາດຈະມີທັງ ອາດຈະເປັນໄປໄດ້ກໍອາດຈະມີພໍ່ມີແມ່ທີ່ວ່າເຂົ້າຮ່ວມໃນມື້ນີ້ເນາະ. ດຽວຂໍອະນຸຍາດຈັກ 2-3 ວິນາທີ ແຊສໄລເນາະ ເພື່ອທີ່ຈະຊ່ວຍໃນການສົນທະນາ ຫຼືວ່າຖ້າຜູ້ໃດທີ່ວ່າເຂົ້າມາໃນມື້ນີ້ແລ້ວມີຄຳຖາມຢູ່ໃນຫົວແລ້ວເນາະ ສາມາດພິມເຂົ້າມາໄດ້ເນາະ ເຮົາຊິພະຍາຍາມຕອບໄປນຳກັນ ແລ້ວກະບາງຄຳຖາມກໍອາດຈະຖືກຕອບໃນຊ່ວງທີ່ອະທິບາຍ ຫຼືວ່າລົມກັນຢູ່ໃນສະໄລເນາະ. ໂອເຄ ຂໍຄອນເຟີມແດ່ເນາະວ່າເຫັນສະໄລເຮົາບໍ່? ຂໍຄອນເຟີມຈາກຊ່າງກ່ອນກໍໄດ້. ຮັລໂຫຼ ຊ່າງ ເຫັນສະໄລນີ້ເຫັນປົກກະຕິດີບໍ່? ຮັລໂຫຼ ໂອເຄ ເຫັນ ໂດຍ ເນາະ ແຕ່ວ່າແປັບໜຶ່ງເດີ ສະໄລມັນຄ່ອນຂ້າງນ້ອຍ. ໂອເຄ ແບບ ເພາະວ່າມັນໂຊໂຕເປີດກ້ອງອາລັນຍາ ອາລັນຍານະ ອາລັນຍາລອງປິດກ້ອງກ່ອນໄດ້ບໍ່? ລອງປິດກ້ອງ. ອໍ ໄດ້ ໄດ້ ແປັບໜຶ່ງເດີ ປິດກ້ອງ ແຕ່ວ່າໃຫ້ມັນໂຊແຕ່ ແບບນີ້ ແບບນີ້ ໂອເຄ ເຫັນບໍ່ ແບບນີ້? ໂອເຄ ໄດ້ລະ ໂອເຄ. ໂອເຄເນາະ ມັນມີຫຼາຍຟັງຊັນເນາະ ສຳລັບຊູມ ກໍມີບາງອັນບາງຢ່າງທີ່ວ່າຊູມອັບເດດ ກໍເຮັດໃຫ້ເຮົາໄດ້ເຂົ້າໃຈວ່າສະໄລມັນສາມາດເຮັດນ້ອຍໃຫຍ່ໄດ້. ໂອເຄເນາະ ກໍຄືໃນມື້ນີ້ເນາະ ເຮົາເປັນຫຍັງຈຶ່ງວ່າເຮົາມາລົມກັນ ເຮົາມາສົນທະນາໃນຫົວຂໍ້ນີ້ເນາະ. ບາງຄັ້ງຫົວຂໍ້ນີ້ຍັງຖືວ່າເປັນຫົວຂໍ້ທີ່ລະອຽດອ່ອນ ໂດຍສະເພາະໃນແມ່ເດັກຍິງເນາະ ທີ່ວ່າຍັງມີຄວາມອັບອາຍ ຫຼືວ່າຍັງບໍ່ມີຄວາມເຂົ້າໃຈ ຫຼືວ່າມີຂໍ້ມູນທີ່ພຽງພໍທີ່ຈະເອົາມາສົນທະນາກັນ ແລ້ວກະອາດຈະຍັງສັບສົນວ່າອັນໃດແທ້ທີ່ແມ່ນຂໍ້ມູນທີ່ຖືກ ຫຼື ຜິດ ກ່ຽວກັບການເປັນປະຈຳເດືອນ ແລະ ການທີ່ເຮົາເຂົ້າມາລົມກັນໃນມື້ນີ້ ກໍແມ່ນອີກບາດກ້າວໜຶ່ງສຳລັບທຸກໆຄົນນີ້ແຫຼະເນາະ ທີ່ວ່າຈະເຮັດໃຫ້ການເປັນປະຈຳເດືອນ ຫຼືວ່າເລື່ອງການຮັກສາສຸຂະພາບປະຈຳເດືອນ ເປັນເລື່ອງທີ່ວ່າບໍ່ແມ່ນແນວອາຍເນາະ ແລ້ວກໍບໍ່ແມ່ນສິ່ງທີ່ຕ້ອງປິດບັງ ວ່າຊັ້ນຊະເນາະ ເພາະວ່າມັນເປັນສິ່ງປົກກະຕິທີ່ແມ່ຍິງພວກເຮົາຕ້ອງຜ່ານໄປນຳກັນ ແລະ ການທີ່ທຸກຄົນເຂົ້າມາຮ່ວມໃນມື້ນີ້ກໍໝາຍເຖິງວ່າເຮົາມາສະໜັບສະໜູນໃຫ້ ສົ່ງເສີມໃຫ້ແມ່ຍິງ ແລະກະເດັກຍິງທຸກຄົນຫັ້ນໄດ້ເຂົ້າເຖິງສຸຂະພາບ, ມີກຽດສັກສີ ແລະກະໄດ້ສົ່ງເສີມສິດທິມະນຸດຫັ້ນແຫຼະເນາະ ເປັນໃນອົງລວມ. ສະນັ້ນເນາະ ກະເປັນສາເຫດວ່າເປັນຫຍັງເຮົາຈຶ່ງມາລົມກັນໃນມື້ນີ້. ເນື່ອງຈາກວ່າມີຜູ້ເຂົ້າຮ່ວມທີ່ເວົ້າພາສາອັງກິດເນາະ ກະຊິໄດ້ອະນຸຍາດສະຫຼຸບໄປຕາມແຕ່ລະຫົວຂໍ້ໄປນຳ ເປັນພາສາອັງກິດໄປນຳ ກະຊິເວົ້າຊ້ຳ. ສຳລັບຜູ້ທີ່ສາມາດເຂົ້າໃຈພາສາອັງກິດ ກະຈະອາດໄດ້ຟັງຂໍ້ມູນເປັນສອງຄັ້ງເນາະ. I just want to summarize a little bit about why we are here together. Jacqueline has already mentioned about the importance of it, but I want to highlight that the menstruation is just a natural process. It is something that we would help remove all the myth, all the confusions, and all the embarrassments that women and girls are having. So eventually we are supporting the dignity and health and human rights. ໂອເຄເນາະ ເຮົາມາຮອດເວົ້າເຖິງວ່າການເປັນປະຈຳເດືອນນີ້ແມ່ນຫຍັງເນາະ. ເຮົາຈະບໍ່ເວົ້າແບບສັບທີ່ເປັນທາງການອີ່ຫຍັງເນາະ ຄືບ້ານເຮົາກໍອາດຈະເອີ້ນວ່າການເປັນເລືອດ ຫຼືວ່າລົງເລືອດລົງຄີງ. ເວລາມີຄົນຖາມ ຫຼືວ່າເດັກນ້ອຍເຮົາຈະຖາມວ່າ ການເປັນປະຈຳເດືອນແມ່ນຫຍັງ? ບາງຄັ້ງຜູ້ໃຫຍ່ເອງກໍບໍ່ສາມາດຈະອະທິບາຍໄດ້ເນາະວ່າມັນແມ່ນຫຍັງກັນແທ້ການເປັນປະຈຳເດືອນ. ຂ້າພະເຈົ້າຍັງຈື່ໄດ້ເນາະ ຕອນທີ່ໂຕເອງເຄີຍຕັ້ງຄຳຖາມໂຕນີ້ຕອນອາຍຸ ບໍ່ແນ່ໃຈວ່າຈັກປີແລ້ວເນາະ 11 ບໍ 10 ຫຼື 11 ປີ ທີ່ວ່າຖາມເອື້ອຍໂຕເອງວ່າ ແມ່ນຫຍັງແມ່ນເປັນປະຈຳເດືອນ? ເອື້ອຍກໍຕອບວ່າ ບັດຮອດຍາມຫາກຊິຮູ້ເອງ. ເຊິ່ງເປັນຄຳຕອບທີ່ວ່າບໍ່ຊ່ອຍເດັກນ້ອຍຍິງຜູ້ໜຶ່ງທີ່ວ່າສົງໄສວ່າມັນຈະເກີດຫຍັງຂຶ້ນກັບຮ່າງກາຍຂອງເຮົາເນາະ. ແຕ່ຖ້າວ່າ ຄືໃນຕອນນີ້ໂຕເອງຮູ້ແລ້ວ ແລ້ວກະໄດ້ຮຽນຮູ້ກັບມັນແລ້ວ ກໍຢາກຈະເຜີຍແຜ່ຂໍ້ມູນໂຕນີ້ວ່າ ຖ້າວ່າມີເດັກຍິງ ຫຼືວ່າພໍ່ແມ່ຢູ່ໃນເວີກຊັອບໃນມື້ນີ້ເນາະ ອາດຈະສາມາດຕອບໄປໄດ້ວ່າມັນເປັນຂະບວນການທາງຮ່າງກາຍຂອງພວກເຮົາທີ່ເປັນທຳມະຊາດ ເຊິ່ງເກີດຂຶ້ນກັບເດັກນ້ອຍຍິງ ຫຼືແມ່ຍິງທຸກຄົນ ເວລາທີ່ເຂົາເຈົ້າພວມທີ່ຈະແຕກບ່າວແຕກສາວເນາະ ຫຼືວ່າກຳລັງເຕີບໃຫຍ່ຂະຫຍາຍໂຕໃນສຸຂະພາບຈະເລີນພັນ ເຊິ່ງຊິຮ້ອງວ່າເນື້ອເຍື່ອເນາະ ຢູ່ພາຍໃນມົດລູກຂອງພວກເຮົາແມ່ນໂຄະ ຫຼືວ່າຊຳລະເລືອດອອກຜ່ານທາງຊ່ອງຄອດ. ອັນນີ້ກໍເວົ້າແບບໃນມຸມມອງທາງການແພດໜ້ອຍໜຶ່ງ, ແຕ່ຖ້າເອົາຄວາມເປັນຈິງກະຄືເປັນສັນຍານໜຶ່ງຂອງການຈະເລີນເຕີບໂຕຂອງເດັກຍິງ ແລ້ວກະໄວໜຸ່ມ ເປັນຂະບວນການທຳມະຊາດ ແລ້ວແຕ່ລະຄົນກໍຈະເກີດຂຶ້ນໃນໄລຍະທີ່ແຕກຕ່າງກັນ. ບາງຄົນກໍຈະເລີ່ມໄວແດ່ເນາະ ຕັ້ງແຕ່ 9 ປີ, ທີ່ຈິງບາງຄົນກໍອາດຈະຊ້າຫຼາຍກວ່າ 15 ປີກໍເປັນໄປໄດ້ ຂຶ້ນກັບແຕ່ລະຄົນ. ບໍ່ຢາກໃຫ້ວິຕົກກັງວົນເນາະວ່າ ເປັນຫຍັງເຮົາຄື ເຮົາເຄີຍໄດ້ຍິນເນາະວ່າ ຈົນວ່າ 16 ປີແລ້ວ ຍັງບໍ່ເປັນປະຈຳເດືອນປານນີ້. ບໍ່ຢາກໃຫ້ແບບວ່າຕົກໃຈວ່າເປັນຫຍັງໂຕເອງຈຶ່ງລົງເລືອດຊ້າແທ້ ຄືບໍ່ຄືໝູ່. ອັນນີ້ຫັ້ນ ຖ້າວ່າຮູ້ສຶກວ່າຂ້ອງໃຈ ຫຼື ຮູ້ສຶກກັງວົນໃຈ ຢາກໃຫ້ປຶກສາກັບແພດໝໍ ຫຼືວ່າປຶກສາເອື້ອຍອ້າຍນ້ອງເນາະ, ບໍ່ຕ້ອງຄິດກັງວົນຄົນດຽວ ເພາະວ່າທຸກຄົນກໍຊິຜ່ານໃນຂະບວນການນີ້ມາກ່ອນ. ສະນັ້ນເນາະ ເຮົາຮູ້ວ່າອັນນີ້ມັນເປັນພຽງແຕ່ໄລຍະໂດຍສະເລ່ຍ ມັນບໍ່ສາມາດທີ່ຈະແບບວ່າ ອັນນີ້ມັນຕ້ອງແມ່ນກົງກັບເຮົາໂດຍຕະຫຼອດໄປ. ສະນັ້ນ ຖ້າມີຄວາມກັງວົນໃຈ ພະຍາຍາມຊອກຫາຜູ້ທີ່ເຮົາໄວ້ໃຈເນາະ, ຜູ້ໃຫຍ່ທີ່ວ່າເຮົາໄວ້ໃຈ ໃຫ້ມາໂອ້ລົມກັນວ່າ ອັນນີ້ເຮົາມີຄວາມກັງວົນວ່າເຮົາບໍ່ທັນເປັນບໍ ຫຼືວ່າເຮົາຍັງມີ ເຮົາຄືບໍ່ຄືໝູ່ແທ້ ອີ່ຫຍັງຊີ້ຫັ້ນນະ, ໃຫ້ເຮົາພະຍາຍາມຄິດວ່າຕົວເອງບໍ່ໄດ້ຢູ່ຄົນດຽວຊະເນາະ. ຖ້າບໍ່ມີຜູ້ໃຫຍ່ທີ່ຮູ້ ອາດຈະແມ່ນຄູອາຈານ ຫຼືວ່າອາດຈະມີສາຍດ່ວນຕ່າງໆ ທີ່ວ່າດຽວນີ້ທາງ VYC ເພິ່ນກະໄດ້ໃຫ້ບໍລິການເນາະ. ທີ່ແນ່ໆ ຄືເວລາອັນເຮົາເປັນປະຈຳເດືອນຫັ້ນນະເນາະ ໃຫ້ເຂົ້າໃຈວ່າການເປັນປະຈຳເດືອນບໍ່ໄດ້ແມ່ນສັນຍານຂອງຄວາມພ້ອມສຳລັບເດັກນ້ອຍ ເດັກຍິງຜູ້ໜຶ່ງທີ່ຈະສາມາດແຕ່ງງານໄດ້ ຫຼືວ່າສາມາດມີເພດສຳພັນ ຫຼືວ່າແບກຫາບພາລະຄືກັນກັບຜູ້ໃຫຍ່ໄດ້. ອັນນີ້ແມ່ນສິ່ງທີ່ຢາກໃຫ້ເຂົ້າໃຈ ໂດຍສະເພາະແມ່ນພໍ່ແມ່ ຫຼືວ່າຜູ້ໃຫຍ່ເນາະ ໃຫ້ຮັບຮູ້ວ່າເດັກນ້ອຍເຮົາຍັງບໍ່ທັນພ້ອມ ເຖິງວ່າຈະມີປະຈຳເດືອນແລ້ວ. So, just to summarize a little bit about the menstruations, it is, I would say, it's just a natural process for all the women and girls that has gone through, and it is something that the cells of the tissues within our uterus that is supposed to be a mineral for the egg from follicle that is kind of like clean up, I would say, as a natural cleanup that push all the blood and tissue through the vagina. So it is a puberty process that happens differently within girls. So it can be from 9 years old to 15 years old, but it is just a benchmark. It doesn't mean that everybody has to have exact same year. It could be later, but the main point is everybody should not be scared about talking to trusted adults and discuss your concern. So because of course you are not alone. We are here to support you. And the other thing is, having menstruations does not mean that the girl are ready to marry, and it's not that they are ready to have sexual intercourse or taking any adult responsibility. So, yeah, this is the main key point that I would like to leave it as a takeaway. ໂອເຄເນາະ ບັດນີ້ເຮົາຮູ້ວ່າປະຈຳເດືອນຫຍັງ ແບບພາບລວມແລ້ວ ເຮົາຢາກມາເບິ່ງຢູ່ໃນລາຍລະອຽດຕື່ມວ່າ ໃນຮອບວຽນປະຈຳເດືອນເຮົານີ້ ມັນຈະເກີດຫຍັງຂຶ້ນ ມັນແມ່ນມີຫຍັງແດ່ ຄືເອົາແບບງ່າຍໆເນາະວ່າ ປະຈຳເດືອນ ເຮົາຮ້ອງປະຈຳເດືອນກໍຍ້ອນວ່າ ທີ່ຜ່ານມາເນາະ ທີ່ພາສາບ້ານເຮົາກໍຄືມັນເປັນທຸກເດືອນເນາະ ເພິ່ນກໍເອີ້ນວ່າເປັນເດືອນລະເທື່ອ ອີງຕາມຮອບວຽນຂອງອັນນ່າ calendar ຫັ້ນເນາະ ຂອງປະຕິທິນ. ແຕ່ວ່າໃນບາງຄົນ ໂດຍສະເພາະແມ່ນໄວໜຸ່ມເຍົາວະຊົນເຮົາທີ່ເລີ່ມເປັນຄັ້ງທຳອິດ ກໍອາດຈະບໍ່ເປັນປົກກະຕິ, ບາງຄົນກໍມາ 2 ເດືອນເທື່ອໜຶ່ງບໍ 3 ເດືອນເທື່ອໜຶ່ງ. ອັນນີ້ແມ່ນໄດ້ຍິນເປັນປະສົບການຕົວຈິງທີ່ໄດ້ຍິນມາເນາະວ່າ ມັນຄືບໍ່ເປັນປົກກະຕິທຸກໆເດືອນ ຄືເຄີຍໄດ້ຍິນມາ. ເຊິ່ງອັນນີ້ບໍ່ຢາກໃຫ້ກັງວົນວ່າ ເອີ ເປັນຫຍັງເຮົາຄືບໍ່ເປັນທຸກເດືອນຄືໝູ່. ໃຫ້ເຂົ້າໃຈວ່າໃນຊ່ວງທີ່ຮອໂມນເຮົາພັດທະນາຢູ່ເນາະ ມັນກໍຈະມີການປັບໂຕ. ສະນັ້ນ ເຮົາໃນຊ່ວງປີສອງປີທຳອິດ ມັນກໍອາດຈະມີຄວາມທີ່ວ່າ ຮ້ອງວ່າບໍ່ເປັນປົກກະຕິຂອງປະຈຳເດືອນໃນເດັກຍິງເຮົາ. ສະນັ້ນນະ ມີແຕ່ໃຫ້ເຮົາ ອັນນ່າ ສັງເກດເບິ່ງຕົວເອງວ່າ ສັງເກດໃນສິ່ງທີ່ ເຊັ່ນວ່າ ອາການເຈັບບໍ ຫຼືວ່າເປັນຫຼາຍ ເປັນສອງສາມເດືອນເປັນເທື່ອໜຶ່ງ ແຕ່ເປັນຫຼາຍແຮງ ເປັນເລືອດລົງຫຼາຍແຮງບໍ ອີ່ຫຍັງຊີ້ນະເນາະ. ໃຫ້ເຮົາສັງເກດຕົວນີ້ແທນ ແທນທີ່ຈະແບບກັງວົນວ່າເປັນຫຍັງເຮົາຄືບໍ່ເປັນປົກກະຕິ. ແລ້ວ ອັນນ່າ ເວົ້າເລື່ອງປົກກະຕິເນາະ ກະໄລຍະເວລາທີ່ວ່າໃນເດືອນໜຶ່ງເທື່ອໜຶ່ງ ເຮົາ ອັນ ປົກກະຕິແມ່ນຈະມາຢູ່ ກໍຂຶ້ນກັບຄົນເນາະ 2 ມື້ຫາ 7 ມື້. ສາເຫດທີ່ວ່າເປັນ 2 ມື້ຫາ 7 ມື້ນີ້ແມ່ນວ່າ ມັນເປັນຂະບວນການທີ່ຊິຮ້ອງວ່າຮໍໂມນເຮົາມັນສ້າງຂຶ້ນມາຢູ່ໃນໄລຍະເວລາຂອງອາທິດໜຶ່ງຫັ້ນເນາະ. ສະນັ້ນແຕ່ລະຄົນກໍຈະມີໄລຍະເວລາທີ່ຕ່າງກັນ, ບາງຄົນກໍອາດຈະເປັນ 3 ມື້ ຫຼືວ່າ 5 ມື້ຄືກັນທຸກໆເດືອນ. ອັນນີ້ມັນກໍ ມັນເປັນສິ່ງທີ່ວ່າເຮົາບໍ່ສາມາດກຳນົດໄດ້ເນາະ. ສະນັ້ນ ໃຫ້ເຮົາສັງເກດວ່າ ໂອ້ ຖ້າເຮົາເປັນຫຼາຍກວ່າ 7 ມື້ ເຮົາອາດຈະຕ້ອງມາເບິ່ງຄືນວ່າ ສຸຂະພາບປະຈຳເດືອນເຮົາ ອັນໃດທີ່ເຮົາຕ້ອງໄດ້ປຶກສາຄົນອື່ນຕື່ມບໍ່. ເຊັ່ນກັນກັບປະລິມານເນາະ ກໍຄື ກໍຍາກໜ້ອຍໜຶ່ງເນາະ ທີ່ເຮົາຈະບອກວ່າປະລິມານ 5 ຫາ 80 ມິນລີລິດ ມັນຫຼາຍປານໃດເນາະ. ຄືຢູ່ບ້ານເຮົາຈະບໍ່ຄ່ອຍໃຊ້ ຊິຮ້ອງວ່າຈອກປະຈຳເດືອນເນາະ ຫຼືວ່າເພິ່ນເອີ້ນວ່າຈອກຢາງ ຫຼືທີ່ເປັນຊິລິໂຄນ ທີ່ເຮົາຈະສາມາດວັດແທກໄດ້ວ່າມັນມີຈັກມິນລີລິດ. ແຕ່ວ່າເຮົາຈະສາມາດແບບເບິ່ງໄດ້ວ່າ ໂດຍການໃຊ້ຜ້າອະນາໄມ ຫຼືວ່າຜ້າອະນາໄມແບບສອດ ເຮົາກໍຈະເຫັນໄດ້ວ່າ ຜ້າອະນາໄມຕົວນັ້ນສາມາດຮອງຮັບ ຮ້ອງວ່າເລືອດ ຫຼືວ່າປະເພດທີ່ເຂົາເຈົ້າຮ້ອງວ່າສາມາດຊຶມຊັບໄດ້ຫຼາຍປານໃດ ເຮົາກໍຊິສາມາດແບບຄ້າຍໆວ່າກະເອົາໄດ້ດ້ວຍຕົນເອງເນາະ ວ່າ ເຮົາລົງຫຼາຍ ຫຼືລົງໜ້ອຍປານໃດ. ແຕ່ຖ້າວ່າເຮົາລົງຫຼາຍກວ່າ 80 ຫາຮອດ 100 ບໍ່ ກໍຖືວ່າເປັນອີ່ຫຍັງທີ່ເຮົາຕ້ອງສັງເກດ ແລ້ວກະຖ້າມັນເປັນຄືຕະຫຼອດໆ ທຸກໆເດືອນ ເຮົາອາດຈະຕ້ອງໄດ້ປຶກສາກັບແພດໝໍ ເພື່ອທີ່ຈະມາເບິ່ງວ່າມັນມີຫຍັງທີ່ຜິດປົກກະຕິຫຼືບໍ່. ເຊິ່ງອັນນີ້ອາດຈະເປັນ ດຽວໃນບົດຕໍ່ໄປເຮົາຈະເວົ້າກ່ຽວກັບວ່າ ໝາຍຄວາມວ່າແນວໃດທີ່ວ່າບໍ່ປົກກະຕິ. ສະນັ້ນຫຼັກໆກໍຄື ເຮົາຮູ້ວ່າຮອບວຽນປະຈຳເດືອນເຮົາຄວນຈະມີແບບໃດຈຶ່ງເອີ້ນວ່າປົກກະຕິ ເປັນປະມານຈັກມື້ ແລ້ວເວລາເປັນຫຼາຍໜ້ອຍປານໃດ ໃຫ້ເຮົາສັງເກດຕົວເອງເນາະ ເພື່ອເຮົາຈະເຂົ້າໃຈສະພາບຂອງຕົວເອງ ແລະ ຈະສາມາດຮັກສາສຸຂະພາບປະຈຳເດືອນຂອງເຮົາໄດ້. Just to wrap up in English, so for the normal cycle, we have a monthly cycle as once a month. And for some girls, that could be different because in the first few years, as body adjusts, you could have 2 or 3 months, and then you can discharge once 2 or 3 months. That is actually normal and should not be worried, but it is good to always keep an eye on yourself and see what is affecting you in terms of tiredness or in terms of pain. So that is one thing that you should be more concerned of. And also with the durations, it's 2 to 7 days, depends on the people. And if it's more than that, then we can assume that there could be something that I need to discuss with someone who I can trust, or with the doctor or our GP. So same goes to the amount or the flow. So the normal flow, it's between 5 to 80 milliliter per cycle. More than that, we could consider that it's too heavy and that could affect you. And there is some other complication that could affect you in this normal range. The key takeaway is to understand what is the normal circumstance that you have. Like, you have this benchmark, you would be able to observe if you are more tired than you are supposed to be, or the pain is unbearable, for example. So then we can start to think about what is the next step that we can do, which I am also gonna touch on a little bit in the next slides. ໂອເຄ ຂໍສະຫຼຸບອີກບາດໜຶ່ງເນາະ ກໍຄືໃຫ້ເຮົາເຂົ້າໃຈນຳກັນວ່າ ເຮົາມາລົມກັນໃນມື້ນີ້ແບບກັນເປັນກັນເນາະ ຄືປະຈຳເດືອນມັນແມ່ນສິ່ງທີ່ເກີດຂຶ້ນໂດຍທຳມະຊາດ ຢູ່ຮ່າງກາຍຂອງເຮົາເຮັດວຽກແບບວ່າ ຊິວ່າແລ້ວເນາະ ເຮັດວຽກແບບທຳມະຊາດນັ້ນແຫຼະເນາະ ມັນບໍ່ແມ່ນວ່າເປັນສິ່ງທີ່ເປັນແນວເປື້ອນ ຫຼືວ່າເປັນແນວ ໃນຄວາມເຊື່ອທີ່ຜິດໆ ກໍອາດຈະວ່າເປັນການເຈັບປ່ວຍຊະນິດໜຶ່ງ. ມັນກໍຢາກໃຫ້ເນັ້ນຫຼັກໆ ຄືວ່າມັນເປັນສິ່ງທີ່ເກີດຂຶ້ນໂດຍທຳມະຊາດຂອງແມ່ຍິງຄົນເຮົາ, ສະນັ້ນເຮົາບໍ່ຕ້ອງປິດບັງ, ເຮົາບໍ່ຕ້ອງວ່າເປັນສິ່ງທີ່ເຮົາຢ້ານເນາະ. ແລ້ວພວກເຮົາທຸກຄົນສາມາດເຂົ້າຮ່ວມກິດຈະກຳໄດ້ຢ່າງປົກກະຕິ, ຫຼິ້ນກິລາໄດ້, ແຕ່ວ່າກໍຕ້ອງ ເບິ່ງວ່າຕົວເອງສາມາດຮັບມືກັບກິລາໜັກເບົາໄດ້ບໍ່ເນາະ. ສົມມຸດວ່າສິ່ງທີ່ສຳຄັນທີ່ສຸດເວລາແມ່ຍິງເປັນປະຈຳເດືອນແມ່ນການສະໜັບສະໜູນເນາະ, ແມ່ນການເຂົ້າເຖິງຄວາມເປັນສ່ວນຕົວໄດ້ເນາະ. ອັນນີ້ແມ່ນເປັນຂໍ້ຄວາມຫຼັກທີ່ວ່າຢາກສະຫຼຸບວ່າກ່ຽວກັບວ່າເປັນຫຍັງເຮົາຈຶ່ງລົມກັນ ແລ້ວກະມີນິຍາມຂອງປະຈຳເດືອນເນາະ. ເຊິ່ງຢາກໃຫ້ທຸກຄົນຈື່ໄວ້ວ່າໂຕນີ້ ເອົາເປັນປະຈຳເດືອນ ເຮົາສາມາດລົມກັນກັບໝູ່ຄູ່ໄດ້ ບໍ່ຈຳເປັນຕ້ອງອາຍ ແລ້ວກະສາມາດລົມກັບພໍ່ແມ່ໄດ້ ມັນເປັນສິ່ງປົກກະຕິ ເພື່ອໃຫ້ເຮົາມີຄວາມໝັ້ນໃຈຫຼາຍຂຶ້ນ ສາມາດໄດ້ຮັບການສະໜັບສະໜູນຫຼາຍຂຶ້ນ. I would not say it no more because it's in the English is almost the thing that I have already captured what I over explaining in Lao. So I would move on. ຫຼັງຈາກທີ່ເຮົາເຂົ້າໃຈໂດຍລວມແລ້ວເນາະວ່າ ປະຈຳເດືອນແມ່ນຫຍັງ ແລະ ເວລາເຮົາມີປະຈຳເດືອນ ແມ່ນຫຍັງເກີດຂຶ້ນກັບເຮົາແດ່ ການໄຫຼ ການລົງປະຈຳເດືອນຈະເປັນຈັກມື້ ເຮົາຮູ້ໂຕນີ້ແລ້ວ ເຮົາຈະມາຮັກສາສຸຂະພາບປະຈຳເດືອນເຮົາແນວໃດເນາະ. ກໍຄືເວົ້າໄປເມື່ອກີ້ນີ້ວ່າເຮົາເຂົ້າໃຈວ່າອັນໃດທີ່ເປັນສະພາບປົກກະຕິ. ເວລາເຮົາເຂົ້າໃຈວ່າອັນນີ້ແມ່ນສະພາບປົກກະຕິແລ້ວເນາະ ເຮົາຈະຮູ້ວ່າຮ່າງກາຍເຮົາກຳລັງເກີດຫຍັງຂຶ້ນ. ໝາຍຄວາມວ່າເຮົາຮູ້ແລ້ວເນາະວ່າການລົງປະຈຳເດືອນຫຼາຍໜ້ອຍມັນປະມານນີ້ ແລະ ຖ້າມັນຫຼາຍ ມັນເປັນແບບໃດ ເຮົາຈະແບບ ເຮົາເປັນຄົນທີ່ຮູ້ວ່າຮ່າງກາຍເຮົາເກີດຫຍັງຂຶ້ນຫຼາຍກວ່າໝູ່ເນາະ ບໍ່ມີຜູ້ໃດຮູ້ດີເທົ່າໂຕເຮົາ. ສະນັ້ນ ສຸຂະພາບເວລາເປັນປະຈຳເດືອນ ກໍຄືການທີ່ເຮົາຮູ້ວ່າເຮົາສາມາດເຂົ້າໃຈວ່າອັນໃດທີ່ມັນປົກກະຕິກັບເຮົາບໍ່ ແລະ ເຮົາສາມາດຮັບມືກັບສະພາບການນີ້ໄດ້ຢ່າງປອດໄພແນວໃດ. ເຮົາຮູ້ວ່າເຮົາຈະສາມາດເຂົ້າເຖິງສະຖານທີ່ທີ່ປອດໄພ ໝາຍເຖິງຄວາມເປັນສ່ວນໂຕເນາະ ແລ້ວກະເຂົ້າເຖິງຫ້ອງນ້ຳສະອາດ ມີນ້ຳສະອາດ ມີສະບູໃຊ້ເພື່ອທີ່ເຮົາຈະຊຳລະລ້າງ ແລະ ເຮົາກະສາມາດເຂົ້າໃຈວ່າເຮົາຈະຊອກຫາການດູແລໄດ້ຢູ່ໃສ ຫຼືວ່າຈາກໃຜເນາະ ເວລາເຮົາມີອາການເຈັບ ຫຼືວ່າກັງວົນໃນດ້ານສຸຂະພາບປະຈຳເດືອນຂອງພວກເຮົາ. ແລະ ອີກອັນໜຶ່ງທີ່ເປັນສິ່ງທີ່ບໍ່ຈຳເປັນຕ້ອງແມ່ນການເຈັບປວດທາງຮ່າງກາຍເນາະ ເວົ້າເລື່ອງສະພາບທາງຈິດໃຈຄືກັນ ຄືເຮົາເປັນປະຈຳເດືອນ ເຮົາເຈັບແລ້ວ ເຮົາກໍຈະບໍ່ຄວນຕ້ອງໄດ້ຜະເຊີນກັບການທີ່ມີຄົນມາເວົ້າເຍີ້ຍ ເວົ້າຫຍອກກັນເນາະ ແລະ ກະບໍ່ຕ້ອງໄດ້ມາອັບອາຍວ່າ ອັນເຮົາເປັນປະຈຳເດືອນແລ້ວເດີ ຜູ້ນີ້ຍັງ ເຮົາໃຫຍ່ແລ້ວ ເຮົາເປັນແມ່ຍິງ ເປັນແຕກສາວແລ້ວ ບໍ່ແມ່ນເດັກນ້ອຍແລ້ວ ຫຍັງຊີ້ນະ. ບໍ່ຢາກໃຫ້ວ່າການທີ່ແມ່ຍິງຄົນໜຶ່ງສາມາດເຂົ້າເຖິງສຸຂະພາບເວລາປະຈຳເດືອນ ກໍຄືບໍ່ຕ້ອງໄດ້ມາປະເຊີນກັບສະພາບການແບບນີ້ເນາະ ສະພາບການແບບອັບອາຍ ຫຼືວ່າການຂາຍໜ້າກັນ. ເຈົ້າ the menstrual health is something that we understand what is the normal menstruations is, which I already explained, and what is happening to our body, because we know best how our body functions, or what is wrong with us. And to get to maintain menstrual health means that you have access to all the clean water, private bathroom, access to products that is safe with dignity. When we have some concern or we are going through so much pain, we have someone to talk to, we have a service that we can access. And of course, the last one is very important, going through the physical pain, meaning that you will not want to go through another layer of pain, which is the menstrual effect of being teased or being shamed by our peers. So these are the things why we are talking about menstrual health. These are very important. And I would also move on to the similarity of menstrual hygiene. ເຈົ້າເນາະ ການທີ່ເຮົາສາມາດຮັກສາສຸຂະພາບເວລາເປັນປະຈຳເດືອນແລ້ວ ເຮົາກໍຕ້ອງເຂົ້າໃຈວ່າມັນກ່ຽວເນື່ອງກັນເນາະ ສຸຂະພາບ ແລະ ກະສຸຂະອະນາໄມ. ເຮົາສາມາດຮັບຮູ້ວ່າອີ່ຫຍັງເກີດຂຶ້ນແລ້ວ ເຮົາສາມາດຮັບມືກັບມັນແລ້ວ ແຕ່ວ່ານອກເໜືອຈາກການຮັບມືກັບຄວາມເຈັບ ຫຼື ຮັບມືກັບ ຮ້ອງວ່າຄວາມເປັນປົກກະຕິຂອງການເປັນປະຈຳເດືອນເຮົາແລ້ວ ມັນຍັງມີອີກພາກສ່ວນໜຶ່ງເນາະ ທີ່ວ່າສຳຄັນຫຼາຍຢູ່ໃນແມ່ຍິງເຮົາ ກໍຄືເວລາເຮົາເປັນປະຈຳເດືອນ ເຮົາຈະສາມາດເຂົ້າເຖິງຜະລິດຕະພັນທີ່ສະອາດ ແລະ ປອດໄພໄດ້ສ່ຳໃດ, ເຮົາສາມາດເຂົ້າເຖິງຫ້ອງນ້ຳ ຫຼື ບ່ອນລ້າງມື ທີ່ເຮົາຊິສາມາດປ່ຽນຖ່າຍຜະລິດຕະພັນທີ່ເຮົານຳໃຊ້ແລ້ວໄດ້ຢ່າງປອດໄພແນວໃດ. ອີກອັນໜຶ່ງກໍຄື ເຮົາຈະຮັກສາອະນາໄມຮ່າງກາຍເຮົາແນວໃດ ກໍຄືເພື່ອທີ່ໃຫ້ເຮົາຈະບໍ່ຕ້ອງໄດ້ ນອກເໜືອຈາກອັນກິ່ນທີ່ບໍ່ເພິ່ງປະສົງ ກໍຍັງແມ່ນເພື່ອທີ່ເຮົາຈະບໍ່ ຮ້ອງວ່າເປັນ ເຮັດໃຫ້ອັນເຊື້ອພະຍາດເນາະ ສາມາດເຂົ້າເຖິງຮ່າງກາຍເຮົາໄດ້ງ່າຍຂຶ້ນຫັ້ນນະເນາະ ກໍເປັນອີກສ່ວນໜຶ່ງ. ສະນັ້ນ ສຸຂະພາບ ສຸຂະອະນາໄມເວລາເປັນປະຈຳເດືອນ ຫຼັກສຳຄັນແມ່ນເຮົາສາມາດປ່ຽນໄດ້ຢ່າງເປັນປະຈຳ ເຮົາລ້າງ ເຮົາມີຫ້ອງນ້ຳທີ່ເປັນສ່ວນໂຕ ແລະ ກໍມີສະບູເພື່ອໃຫ້ເຮົາລ້າງມືກ່ອນ ແລະ ຫຼັງທີ່ເຮົານຳໃຊ້ຜະລິດຕະພັນເວລາເຮົາເປັນປະຈຳເດືອນ ແລະ ສາມາດຖິ້ມຜະລິດຕະພັນນັ້ນໄດ້ຢ່າງປອດໄພ ແລະ ກໍຢ່າງເປັນສ່ວນໂຕອີກເນາະ ເພາະວ່າເຮົາບໍ່ແມ່ນ ເຮົາບໍ່ຢາກ ເຮົາກໍບໍ່ຢາກ ເຮົາຢາກໃຫ້ມັນເປັນແບບວ່າບໍ່ເປັນການເປີດເຜີຍຈົນເກີນໄປ ທີ່ເຮົາຈະໄປຖິ້ມຊະຊາຍເນາະ. ສະນັ້ນ ອັນນີ້ແມ່ນສິ່ງຫຼັກໆ ເວລາເຮົາຄຳນຶງເຖິງສຸຂະພາບ ສຸຂະອະນາໄມເວລາເປັນປະຈຳເດືອນເນາະ. ຈື່ໄວ້ເນາະ ເພື່ອວ່າອັນເຮົາຈະໄດ້ທວນຄືນກັນໃໝ່. And for menstrual hygiene is also interconnected with menstrual health. It's basically, if we understand what is happening to us, but if we don't maintain our hygiene, it's also going to affect us in a long run. So the main point is we have the safe and clean product that we can change regularly, and we have access to clean bathrooms that we can wash our hand before and after changing, and having a safe and private space that we can dispose of the product that we have used. So this is the main key, the key things that we have to keep in mind about our menstrual hygiene. ອັນນີ້ກໍໄດ້ເວົ້າໄປຫວ່າງກີ້ນີ້ແຫຼະເນາະວ່າ ຄັນວ່າເວົ້າເລື່ອງປ່ຽນ ເຮົາຈະປ່ຽນດຸປານໃດ ວ່າຊີ້ຊະເນາະ. ໃນອັນນ່າ ໂດຍສະເລ່ຍປົກກະຕິທີ່ ເພື່ອທີ່ຈະບໍ່ໃຫ້ເຊື້ອພະຍາດ ຫຼືວ່າເຊື້ອແບັກທີເຣຍມັນກໍ່ໂຕຂຶ້ນຫັ້ນນະເນາະ ແມ່ນພາຍໃນ 2 ຫາ 3 ຊົ່ວໂມງ ກ່ອນທີ່ແບບເຊື້ອພະຍາດມັນຈະສາມາດມີ ຂະຫຍາຍໂຕໄດ້ ຫຼື ໄວກວ່ານັ້ນເນາະ ຂຶ້ນກັບວ່າປະຈຳເດືອນເຮົາມາໜ້ອຍ ຫຼື ມາຫຼາຍປານໃດ ແຕ່ທີ່ຫຼັກໆແມ່ນບໍ່ຄວນຈະເກີນ 2 ຫາ 3 ຊົ່ວໂມງເນາະ. ແລ້ວອັນນ່າ ມັນບໍ່ແມ່ນພຽງແຕ່ປ້ອງກັນເຊື້ອພະຍາດເນາະ ກໍຄືປ້ອງກັນເພື່ອບໍ່ໃຫ້ເຮົາມີກິ່ນທີ່ບໍ່ເພິ່ງປະສົງ ເວລາເຮົານຳໃຊ້ອັນນ່າ ຜະລິດຕະພັນຫັ້ນດົນຈົນເກີນໄປ. ສະນັ້ນເນາະ ອີກອັນໜຶ່ງ ເວລາເຮົາຈະໄປປ່ຽນໃນທຸກ 2 ຫຼື 3 ຊົ່ວໂມງຫັ້ນນະເນາະ ອັນນີ້ຢາກໃຫ້ນັກຮຽນທຸກຄົນເນາະ ຈື່ໄວ້ວ່າເຮົາສາມາດຂໍອະນຸຍາດໄປເຂົ້າຫ້ອງນ້ຳ ເວລາທີ່ວ່າເຮົາກຳລັງຢູ່ໃນຊົ່ວໂມງຮຽນຢູ່ເນາະ ຂໍໃຫ້ບໍ່ຕ້ອງອາຍ ຫຼືວ່າບໍ່ຕ້ອງຄິດວ່າມັນເປັນ ເຮົາບໍ່ ຊິວ່າແນວໃດ ເຮົາບໍ່ຄວນທີ່ຈະອັນນ່າ ຂັດບົດຮຽນ ຫຼືວ່າອັນ ຂໍອະນຸຍາດໃນຊ່ວງເວລາທີ່ອາຈານກຳລັງສອນຢູ່ ພຽງແຕ່ຍ້ອນວ່າເຮົາຈະຂໍໄປ ຮັກສາສຸຂະອະນາໄມສ່ວນຕົວຂອງຕົວເອງເນາະ. ສະນັ້ນຢາກໃຫ້ເຂົ້າໃຈວ່າອັນນີ້ແມ່ນສິດຂອງພວກເຮົາ ໂດຍສະເພາະເອື້ອຍນ້ອງຍິງເຮົາເນາະ ຄືອັນນີ້ມັນແມ່ນສຸຂະພາບ ແລະກະແມ່ນສຸຂະອະນາໄມທີ່ວ່າເຮົາສາມາດໃຊ້ສິດຂອງຕົວເອງໄດ້ ບໍ່ໃຫ້ຄິດວ່າອັນນີ້ມັນບໍ່ແມ່ນ ເປັນການອັນນ່າ ລົບກວນນັກຮຽນ ຫຼືວ່າອັນໝູ່ຄູ່ໃນຫ້ອງ ຫຼືລົບກວນອາຈານເນາະ. I have mentioned this a little bit earlier about how often we should change this, and the estimate range that is the best is 2 to 3 hours, because it is the time where we can already limit the bacteria to grow and also prevent the odors. So it could be earlier depending on the flow. But some of the other worry when you go to school and want to change this often, some students may feel like they don't want to interrupt the class or interrupt all the classmates or the teachers just to go to the bathroom to change or to maintain the hygiene. This is not something that we have to, like, worry about. This is your right. You have the right to just ask for permissions to go to the toilet. This is really, keep that in mind for all the girls. So ຂໍອະນຸຍາດເວົ້າເປັນພາສາລາວກ່ອນ. ສຳລັບອັນນ່າ ໃນບາງກໍລະນີເນາະ ທີ່ວ່າເຮົາເຈັບປວດ ຫຼືວ່າເຈັບ ປັ້ນທ້ອງເປັນປະຈຳເດືອນຫັ້ນນະເນາະ ແມ່ນເຮົາຈະຮັບມືກັບອາການໂຕນີ້ໄດ້ແນວໃດ? ວິທີທີ່ງ່າຍທີ່ສຸດເນາະ ກໍຄືການໃຊ້ຖົງຮ້ອນປະຄົບຢູ່ເທິງໜ້າທ້ອງເຮົາເນາະ ເພື່ອທີ່ຈະໃຫ້ອັນນ່າ ກ້າມຊີ້ນອັນນ່າ ຜ່ອນຄາຍ ແລະກະອາດຈະຢຽດນອນລົງ ຫຼືວ່ານັ່ງພັກຜ່ອນ ເພື່ອທີ່ຈະໃຫ້ເຮົາບໍ່ຕ້ອງກຶງໂຕເນາະ ເພາະວ່າເວລາທີ່ເຮົາເປັນປະຈຳເດືອນ ຮ່າງກາຍຂອງພວກເຮົາກໍໝາຍຄວາມວ່າ ມັນຈະມີຄວາມເກັງຢູ່ແລ້ວເນາະ ສະນັ້ນການທີ່ໃຊ້ຄວາມຮ້ອນໃນການປະຄົບ ມັນຈະຊ່ອຍໃຫ້ເຮົາຜ່ອນຄາຍຫຼາຍຂຶ້ນ ແລະ ການດື່ມນ້ຳ ຫຼື ການອອກກຳລັງກາຍໂດຍທີ່ບໍ່ຕ້ອງແຮງຈົນເກີນໄປ ກໍຈະຊ່ອຍໃຫ້ເຮົາແບບ ຮ່າງກາຍມັນບໍ່ຕິດ ແລະ ເຮັດໃຫ້ເຮົາບໍ່ເມື່ອຍຈົນເກີນໄປ ເພາະບາງຄົນອາດຈະຄິດວ່າເປັນປະຈຳເດືອນແລ້ວມັນອິດເມື່ອຍ ຕ້ອງແບບຢູ່ຕິດແຕ່ກັບອັນນ່າ ບ່ອນນັ່ງບໍ ຫຼືວ່າຕິດແຕ່ກັບໂຊຟາ ເຊິ່ງມັນກໍເປັນ ແມ່ນແຮ່ງເຮັດໃຫ້ເຮົາກຶງ ໂຕເຮົາແຮ່ງກຶງຫຼາຍຂຶ້ນເນາະ. ສະນັ້ນ ຍືດແຂ້ງຍືດຂາແດ່ເນາະ ເວລາເຮົາຮູ້ສຶກເຈັບ ຫຼືວ່າຮູ້ສຶກປວດ ມັນກໍຄືກັນກັບເວລາເຮົາໄປອອກກຳລັງກາຍຫັ້ນແຫຼະເນາະ. ບາງຄັ້ງຄັນເຮົາບໍ່ຍືດຕົນຍືດໂຕແດ່ ມັນກໍຈະເຮັດໃຫ້ຮ່າງກາຍເຮົາຕຶງ ແລະ ແຮ່ງຊິເຈັບໄປຂຶ້ນ ເຈັບໄປຕື່ມເວລາເຮົາອອກກຳລັງກາຍແລ້ວ. ແລະ ຖ້າວ່າເຮົາ ອາການເຈັບປັ້ນທ້ອງ ປວດຫຼັງບໍ ຫຼືວ່າອິດເມື່ອຍ ມັນເກີນຈົນວ່າເຮົາບໍ່ສາມາດໄປໂຮງຮຽນໄດ້ບໍ ຫຼືວ່າມັນຊິວ່າເຮັດໃຫ້ເຮົາຮູ້ສຶກວ່າເຮົາບໍ່ສາມາດເຮັດຫຍັງໄດ້ເລີຍ ຫຼືວ່າບໍ່ສາມາດຈະປະຕິບັດກິດຈະກຳຂອງຕົວເອງໄດ້ ເຮົາຄວນຈະລົມກັບພໍ່ແມ່ ຫຼືວ່າຜູ້ໃຫຍ່ເນາະ ເອື້ອຍອ້າຍນ້ອງຂອງພວກເຮົາ ເພື່ອຈະຊ່ອຍເບິ່ງນຳກັນເນາະ ຄັນຊິວ່າຊ່ອຍຕິດຕາມນຳກັນວ່າ ອັນນີ້ມັນປົກກະຕິບໍ່ ຫຼືບໍ່ປົກກະຕິ ແລ້ວກະອີກອັນໜຶ່ງກະແມ່ນໄດ້ຮັບການສະໜັບສະໜູນຈາກບຸກຄົນທີ່ເຮົາຮັກອ້ອມຂ້າງ ກໍຈະເປັນການຊ່ວຍເຮັດໃຫ້ເຮົາຜ່ອນຄາຍໄປອີກໃນມຸມມອງໜຶ່ງເນາະ ເພາະວ່າເວົ້າເລື່ອງຈິດໃຈກະມັນຄຽງຄູ່ກັນກັບສຸຂະພາບຮ່າງກາຍຂອງເຮົາເນາະ. ສະນັ້ນ ເວລາເຮົາເຈັບປະຈຳເດືອນ ໃຫ້ຄິດວ່າມັນເປັນເລື່ອງປົກກະຕິ ແຕ່ຖ້າມັນກາຍກວ່າຫັ້ນ ເຮົາຄວນຈະລົມກັບຜູ້ໃຫຍ່ ລົມກັບພໍ່ແມ່ ໝູ່ຄູ່ທີ່ວ່າເຮົາໄວ້ໃຈ ຫຼືວ່າເອື້ອຍອ້າຍນ້ອງເນາະ ແລ້ວກໍຮັກສາສຸຂະພາບຕົວເອງດ້ວຍການພັກຜ່ອນ ດື່ມນ້ຳໃຫ້ຫຼາຍໆ. ຖ້າວ່າຜູ້ໃດມີຄຳຖາມໃນຊ່ວງນີ້ເນາະ ກໍສາມາດພິມຄຳຖາມຕື່ມໄດ້ເນາະ ທາງທີມງານເຮົາຈະເບິ່ງນຳກັນ ແລ້ວກໍຈະຊ່ວຍຕອບຊ່ວຍກັນເນາະ. ດຽວຊິຂໍອະນຸຍາດປ່ຽນເປັນພາສາອັງກິດໜ້ອຍໜຶ່ງເນາະ ເພື່ອທີ່ຈະອັນນ່າ ທວນຄືນໃຫ້ຜູ້ທີ່ເພິ່ນບໍ່ເວົ້າເປັນພາສາອັງກິດ. For managing the pain, it is well known that when you have period, there is cramp, there is back pain. These are the things that consider normal. It's part of the process because of the change in our body. But there are things that we can easily manage through hot compress and resting enough, stay hydrated, do some stretch, so then our muscle is not too stiff or the cramp can be released, some sort of like stretching all the cramps. And if pain is too much for you to participate in the normal activities, or you feel like the bleeding is heavier, talk to someone. Don't keep it to yourself, and they can help to monitor with you. They can also help to support you mentally, psychologically. So as I mentioned earlier, that physical pain and mental health issue can go along the way. So they should be both maintained. ໂອເຄເນາະ ເວົ້າເລື່ອງເຈັບເນາະ ເມື່ອກີ້ນີ້ເຮົາວ່າເຈັບຫຼາຍເກີນໄປ ເຈັບຈົນເຮັດຫຍັງບໍ່ໄດ້ ບາງເທື່ອເນາະວ່າເຈັບແບບໃດຈຶ່ງເອີ້ນວ່າເຈັບແບບບໍ່ປົກກະຕິ ກະຢາກເວົ້າກ່ຽວກັບບາງກໍລະນີເນາະ ຫຼືວ່າພາວະທີ່ວ່າແມ່ຍິງ 1 ໃນ 10 ຄົນໃນທົ່ວໂລກເນາະ ຄັນຊິວ່າແລ້ວ ທີ່ວ່າມີພາວະ ຮ້ອງວ່າ endometriosis ເນາະ ເຊິ່ງໝາຍຄວາມວ່າເນື້ອເຍື່ອທີ່ວ່າ ຄັນມີຄຳຖາມແບບກ່ອນ ສາມາດພິມລົງໄດ້ເນາະ ແຕ່ວ່າຊິຂໍອະນຸຍາດອະທິບາຍແບບໃນທາງຫຼັກການໜ້ອຍໜຶ່ງ ຄືສະພາບເນື້ອເຍື່ອທີ່ຢູ່ທາງໃນມົດລູກຂອງເຮົາເນາະ ມັນໄປເຕີບໃຫຍ່ ຫຼືວ່າໄປຂະຫຍາຍໂຕຢູ່ບ່ອນອື່ນ ໝາຍຄວາມວ່າມັນໄປເກາະຕິດຢູ່ ອາດຈະແມ່ນຫ້ວຍໄຂ່ບໍ ທໍ່ສົ່ງໄຂ່ ຫຼືວ່າຜະໜັງຊັ້ນນອກຂອງມົດລູກເຮົາເນາະ. ອັນນີ້ຖ້າວ່າຍັງຈື່ ຖ້າວ່າໄດ້ຮຽນບົດຮຽນຊີວະເນາະ ກໍອາດຈະພໍຄິດພາບອອກໄດ້ເນາະວ່າ ມັນ ທໍ່ສົ່ງໄຂ່ ຫ້ວຍໄຂ່ ມັນໄປຈັບຕິດຢູ່ໝ່ອງໃດ ແລ້ວເວລາທີ່ມັນໄປຈັບຕິດຢູ່ຫັ້ນ ມັນບໍ່ມີບ່ອນໄປ ໝາຍຄວາມວ່າເນື້ອເຍື່ອທີ່ມັນຄືກັນກັບຢູ່ທາງໃນມົດລູກຂອງເຮົາເນາະ ມັນບໍ່ມີບ່ອນໄປ ແລ້ວມັນເຮັດໃຫ້ເລືອດມັນຢູ່ຄ້າງຢູ່ໃນເນື້ອເຍື່ອໂຕນັ້ນ ຈະເຮັດໃຫ້ເຮົາມີອາການຄ້າຍໆ ມັນຄືອາການບວມເນາະ ຫຼືວ່າຮ້ອງວ່າອັກເສບ. ສະນັ້ນມັນຈະເຮັດໃຫ້ເຮົາເຈັບຫຼາຍກ່ອນທີ່ເຮົາຄວນຈະເຈັບ ກໍຄືເຈັບແຮງ ແລ້ວກະເວລາເຮົາເປັນປະຈຳເດືອນແຮ່ງເຈັບໄປກ່ອນເກົ່າ. ກິດຈະກຳທີ່ເຮົາຄິດວ່າເຮົາຮັບມືໄດ້ໃນເປັນປະຈຳເດືອນປົກກະຕິ ກໍຄືວ່າເຮັດບໍ່ໄດ້ເລີຍເນາະ. ເຖິງວ່າເຮົາຊິພັກຜ່ອນສ່ຳໃດກໍຍັງເຈັບຄືເກົ່າ ແບບມັນຈະເຈັບຢູ່ໜ່ວງຢູ່ໃນທ້ອງນ້ອຍຂອງເຮົາຊຳເຮື້ອ. ແລ້ວບາງຄົນກໍອາດຈະເຈັບໂດຍທີ່ບໍ່ໄດ້ເປັນປະຈຳເດືອນກໍມີ. ແລະ ເວລາເປັນປະຈຳເດືອນກໍເຈັບແຮງ ແລ້ວກໍເລືອດກໍໄຫຼຫຼາຍກວ່າປົກກະຕິ. ຫຼາຍກວ່າປົກກະຕິກໍຄືເຮົາເຂົ້າໃຈຫວ່າງກີ້ນີ້ເນາະວ່າ ປົກກະຕິຂອງເຮົາມັນປະມານໃດ. ແລ້ວໃນກໍລະນີທີ່ຜູ້ຍິງທີ່ມີເພດສຳພັນເນາະ ກໍອາດຈະແຮ່ງຮູ້ສຶກວ່າເຈັບໃນຊ່ວງເວລາມີເພດສຳພັນ. ສະນັ້ນ ຢາກໃຫ້ເຂົ້າໃຈວ່າ ເວລາຕົວເອງມີອາການແບບນີ້ໃຫ້ມີຄວາມກັງວົນເນາະ. ເຮົາເບິ່ງຄືນວ່າອັນໃດທີ່ແມ່ນສະພາບປົກກະຕິຂອງເຮົາ ຄືເວົ້າໄປວ່າເຮົາຮູ້ວ່າຮ່າງກາຍເຮົາເກີດຫຍັງຂຶ້ນ. ຖ້າວ່າຄວາມເຈັບທີ່ເຮົາກຳລັງຜະເຊີນຢູ່ ມັນຕົກຢູ່ໃນສະພາບນີ້ ເຮົາອາດຈະລົມກັບພໍ່ແມ່ ແລ້ວສາມາດພາໄປປຶກສາກັບໝໍ ເພື່ອທີ່ເຮົາສາມາດບັນເທົາອາການນີ້ໄດ້ເນາະ. ແຕ່ຂໍ້ຄວາມຫຼັກອີກອັນທີ່ຢາກເວົ້າກໍຄື ຖ້າແມ່ຍິງ ຫຼື ເດັກຍິງເວົ້າວ່າເຮົາເຈັບເນາະ ກໍຢາກໃຫ້ເຊື່ອວ່າມັນແມ່ນຄວາມເຈັບທີ່ແທ້ເນາະ. ບໍ່ແມ່ນວ່າ ໂອ້ຍ ເຈັບ ໄປກິນຢາກໍໃຫ້ ດຽວກໍເຊົາ ພັກຜ່ອນດຽວກໍເຊົາ ບໍ່ຕ້ອງຈົ່ມບໍ ຫຼືວ່າບໍ່ ເຈັບສ່ຳນີ້ໜຶ່ງ ບໍ່ຢາກໃຫ້ມີ ຢາກໃຫ້ມີຄວາມເຂົ້າໃຈນຳກັນວ່າ ໂດຍສະເພາະແມ່ນຜູ້ທີ່ບໍ່ໄດ້ ປະເຊີນກັບອາການນີ້ ຢາກໃຫ້ເຂົ້າໃຈວ່າຄວາມເຈັບໂຕນີ້ ຖ້າເຮົາບໍ່ແມ່ນຜູ້ທີ່ວ່າເປັນຜູ້ທີ່ພົບພໍ້ກັບມັນ ຈະບໍ່ຮູ້ດ້ວຍຕົວເອງເນາະ. ສະນັ້ນ ໃຫ້ກຳລັງໃຈເຊິ່ງກັນແລະກັນ ແລ້ວກະຊ່ວຍກັນວ່າເຮົາຊິແກ້ໄຂຈັ່ງໃດຫຼາຍກວ່າວ່າເຮົາຊິ ອັນນ່າ ຖ້າວ່າແມ່ນພໍ່ແມ່ ຊິພາລູກໄປປຶກສາໝໍບໍ່ ຫຼືວ່າໝູ່ຄູ່ ກໍສາມາດໃຫ້ກຳລັງໃຈເຊິ່ງກັນແລະກັນ. ອີກອັນໜຶ່ງເນາະທີ່ ນອກຈາກອັນ endometriosis ເນາະ ກໍຄື ໂຕນີ້ບໍ່ໄດ້ຂຽນໃສ່ຢູ່ໃນນີ້ເນາະ ແຕ່ວ່າ ອັນ ເຄີຍເຫັນຢູ່ໃນ social media ຫຼາຍເທື່ອ ຫຼາຍທີ່ວ່າເຂົາເຈົ້າແຊກັນ ອັນ ກ່ຽວກັບ chocolate cyst ເນາະ ທີ່ ອັນ ເຮົາຈະຮ້ອງວ່າ endometrioma ແຕ່ວ່າ ອັນນ່າ ເຂົາເຈົ້າເວົ້າທົ່ວໄປວ່າ ຮ້ອງວ່າ ອັນ ຖົງນ້ຳທີ່ມັນເປັນຄືກັນກັບຊັອກໂກແລັດຫັ້ນເນາະ ມັນຢູ່ໃນມົດລູກ ເຊິ່ງພາກສ່ວນໜຶ່ງໂຕນັ້ນກໍສາມາດເກີດມາຍ້ອນຈາກ endometriosis ທີ່ໄປຈັບກັບຮອຍໄຂ່. ສະນັ້ນ ຖ້າເຮົາມີອາການ ອາການມັນຈະຄ້າຍຄືກັນເນາະ ເຮົາກໍເລີຍບອກວ່າບໍ່ຢາກໃຫ້ ອັນ ລະເລີຍ ໃຫ້ສັງເກດໂຕເອງ ແລ້ວກໍຮູ້ວ່າ ຖ້າມັນເຈັບແຮງ ບາງເທື່ອກໍເລືອດໄຫຼອອກນອກຮອບວຽນຫັ້ນນະເນາະ ໃຫ້ເຮົາໄປພົບແພດ ເພື່ອທີ່ຈະ ເຮົາຊິສາມາດແກ້ໄຂໄດ້ ເພາະວ່າໂຕນີ້ເຮົາແກ້ໄຂດ້ວຍຕົວເອງບໍ່ໄດ້ເນາະ ເວົ້າ ຈາກການຄົ້ນຄວ້າ ຈາກຫຼັກການທາງການແພດ ກໍຄືບໍ່ສາມາດປິ່ນປົວໄດ້ແບບໂດຍພຽງແຕ່ວ່າ ອັນ ພັກຜ່ອນ ຫຼືວ່າ ອັນ ຫຼືແມ້ແຕ່ກິນຢາແກ້ປວດ ຫຼືຢາ ibuprofen ບໍ່ສາມາດບັນເທົາໄດ້ ເຮົາຕ້ອງໄດ້ໄປ ມີວິທີການປິ່ນປົວດ້ວຍ ອັນ ຫຼັກການອື່ນໆ. ອັນນີ້ກໍເປັນ ຖືວ່າເປັນ ຢາກໃຫ້ຮຽນຮູ້ນຳກັນ ແລ້ວກະໂດຍສະເພາະ ແມ່ຍິງເຮົານີ້ແຫຼະເນາະ ເພື່ອທີ່ຈະເຂົ້າໃຈວ່າອັນນີ້ແມ່ນ ມັນຖືວ່າເປັນ ຊິຮ້ອງວ່າ ເປັນການໃຫ້ຄວາມຮູ້ ແບ່ງປັນຄວາມຮູ້ກັບຜູ້ອື່ນໆ ເພື່ອທີ່ຈະບໍ່ຕ້ອງໄດ້ມາປະສົບກັບ ບັນຫາໂຕນີ້ ແລະກະສາມາດສືບຕໍ່ດຳລົງຊີວິດໄດ້ ປົກກະຕິ ເຂົ້າຮຽນປົກກະຕິ ເຮັດກິດຈະກຳໄດ້ປົກກະຕິເນາະ. ຂໍອະນຸຍາດ ປ່ຽນເປັນພາສາອັງກິດໜ້ອຍໜຶ່ງເນາະ. I just wanna touch on the awareness about endometriosis, which is happening, the prevalence is quite high. It's every one in 10 women and girl. These are the things that stop them from going to school. There is no cure or treatment that can alleviate the pain. So, this is something that they need to get help and get support from parents, peers, so that she can prevent it from developing into something more serious. For example, the endometriosis can cause endometrioma, and sometime in some case, it can cause to mild cancer. So, the key message is to believe in her. If she is mentioning that she has pain than normal, make sure that you support them and help them to go to seek the care that she needs. So then she can prevent the serious issue to happen and even stop her activity or her school life further. ຫຼັງຈາກທີ່ເຮົາ ເວົ້າ ອັນ ໃນ ຫົວຂໍ້ທີ່ຄ່ອນຂ້າງ ອັນນ່າ ໜັກໜ້ອຍໜຶ່ງເນາະ ເພາະວ່າຮ້ອງວ່າ ອັນ ຊີຣຽສໜ້ອຍໜຶ່ງ ເຮົາຢາກມາເວົ້າ ຢາກໃຫ້ ມາເວົ້າເຖິງວ່າ ເຮົາ ຊິເລືອກຜະລິດຕະພັນຕົວໃດເນາະ. ອັນນີ້ທຸກຄົນ ຄິດວ່າຄືຊິພໍຮູ້ ຫຼື ພໍເຄີຍເຫັນແລ້ວຢູ່ ໂດຍສະເພາະໃນໂຊຊຽວມີເດຍບໍ່ ຫຼືວ່າຢູ່ໂທລະທັດທີ່ວ່າ ໂຄສະນາເນາະ ທີ່ ກ່ຽວກັບຜະລິດຕະພັນ ປະຈຳເດືອນ ຫຼືວ່າ ອັນ ອະນາໄມ ໂດຍສະເພາະແມ່ນສື່ທາງ ອັນ ເພື່ອນບ້ານເຮົາ ເຊິ່ງ ເຮົາຈະມີຢູ່ສອງຊະນິດຫຼັກໆຫັ້ນເນາະ ກໍຄືແບບທີ່ເຮົາໃຊ້ ໃຊ້ແລ້ວຖິ້ມ ຫຼືເອີ້ນວ່າໃຊ້ຄັ້ງດຽວ ຫຼືວ່າໂຕທີ່ໃຊ້ຄືນໄດ້. ໂຕທີ່ໃຊ້ແລ້ວຖິ້ມຫັ້ນ ຢູ່ບ້ານເຮົາກໍເຫັນໄດ້ ກໍຄືຈະແມ່ນແບບເປັນແຜ່ນ ແລະກໍແບບສອດເນາະ, ແຕ່ແບບສອດ ຫຼືວ່າແບບຫຼອດຫັ້ນນະເນາະ ແມ່ນຢູ່ບ້ານເຮົາບໍ່ຄ່ອຍນຳໃຊ້ປານໃດ ເພາະວ່າກໍບໍ່ຄ່ອຍໄດ້ເຫັນຢູ່ຕາມທ້ອງຕະຫຼາດທົ່ວໄປແດ່ເນາະ. ແລ້ວໃນແບບທີ່ເຮົາສາມາດນຳໃຊ້ຄືນໄດ້ ກໍຈະແມ່ນແບບຜ້າເນາະ ຄືເຫັນຢູ່ໃນຮູບ ກໍຈະເປັນອັນແບບ ຄືແບບອັນນ່າ ກໍຊິແມ່ນແບບຄືອັນສົ້ງອັນນ່າ ສົ້ງຊັ້ນໃນຂອງເດັກນ້ອຍຫັ້ນນະເນາະ ທີ່ວ່າເຮົາມີອັນກະແຕັບຢູ່ຕິດກັນກັບສົ້ງຊັ້ນໃນຂອງເຮົາແທ້. ເຊິ່ງໂຕນີ້ຫຼັງຈາກທີ່ມີເປັນແບບລອກອອກໄດ້ແບບນີ້ເນາະ ກໍຊິມີໂຕສົ້ງຊັ້ນໃນທົ່ວໄປທີ່ວ່າເປັນຄືຈັ່ງສົ້ງທີ່ເຮົາໃສ່ປົກກະຕິ ແຕ່ຈະເພີ່ມຄວາມໜາຂຶ້ນຢູ່ໃນບ່ອນຮອງຮັບອັນນ່າເລືອດຂອງເຮົາຫັ້ນ ເຊິ່ງກໍເປັນໂຕທີ່ເຮົາສາມາດຊັກນຳໃຊ້ຄືນໄດ້. ອັນນີ້ກໍແມ່ນອັນໜຶ່ງທີ່ວ່າຊ່ວຍຮັກສາສະພາບແວດລ້ອມຫັ້ນເນາະ ບໍ່ຕ້ອງຖິ້ມ ແລ້ວກໍເປັນການຊ່ວຍທີ່ວ່າບໍ່ໃຫ້ເຮົາໄດ້ຖິ້ມຜ້າອະນາໄມເຮົາ ອັນນ່າ ຢູ່ທາງນອກແບບຊະຊາຍ ແບບ ຫຼືວ່າເຮົາຈະກັງວົນວ່າເຮົາຊິໄປຖິ້ມຢູ່ໃສ ແຕ່ມັນກໍສາມາດເປັນອັນອີກອັນໜຶ່ງທີ່ວ່າເຮົາຈະຕ້ອງໄດ້ ອັນນ່າ ຮັກສາອະນາໄມເຮົາ ໂດຍທີ່ວ່າເຮົາຕ້ອງມີຖົງຄອບແຄັບບໍ ຫຼືວ່າອັນໃດອັນໜຶ່ງທີ່ເວລາເຮົາປ່ຽນຢູ່ທາງນອກເນາະ ແລ້ວເຮົາສາມາດເກັບໄວ້ໄດ້ກ່ອນທີ່ເຮົາຈະເມືອຮອດເຮືອນ ໂຕໃຊ້ໄດ້ແບບນີ້ກະຊິມີຂໍ້ຈຳກັດ ຄືວ່າເຮົາອາດຈະອອກໄປນອກເບິດມື້ບໍ່ໄດ້ ເພາະວ່າເຮົາບໍ່ຢາກ ອັນນ່າ ເຮົາບໍ່ຢາກປ່ຽນ ຍ້ອນວ່າ ອັນ ປ່ຽນພາຍໃນ 2-3 ຊົ່ວໂມງເນາະ ແລ້ວກໍຕ້ອງໄດ້ມາເກັບຮັກສາຢູ່ໃນກະເປົາ. ອັນນີ້ກໍຈະແມ່ນອີກອັນໜຶ່ງ ແລ້ວກໍຂຶ້ນກັບວ່າເຮົາ ໃນແຕ່ລະມື້ທີ່ເຮົາໃຊ້ ມັນຈະ ສະພາບການຂອງເຮົາເນາະ ແຕ່ລະມື້ມັນຈະເປັນແບບໃດ ຫຼືວ່າເຮົາອາດຈະຢູ່ວັນເສົາວັນທິດບໍ ເຮົາກໍອາດຈະຢູ່ບ້ານ ເຮົາກໍອາດຈະໃຊ້ໂຕທີ່ສາມາດໃຊ້ຄືນໄດ້ເນາະ. ອັນນີ້ກໍເປັນພຽງແຕ່ລາຍການວ່າ ອັນນີ້ມັນຫຍັງແດ່ ຈອກອະນາໄມກໍອີກອັນໜຶ່ງເນາະ ແຕ່ຜະລິດຕະພັນທີ່ດີສຸດກໍຄື ອັນທີ່ເຮົາທຸກຄົນສາມາດເຂົ້າເຖິງໄດ້ ສາມາດ ເວລາເຮົາມີປະຈຳເດືອນແລ້ວເຮົາເຂົ້າເຖິງໄດ້ໃນຕອນນັ້ນ ລະແມ່ນຖືວ່າເປັນຜະລິດຕະພັນທີ່ດີສຸດເນາະ ພ້ອມທັງປອດໄພອີກເນາະ ບໍ່ແມ່ນວ່າອາດຈະເປັນຜະລິດຕະພັນທີ່ເບິດອາຍຸແລ້ວບໍ ອາດຈະສ້າງຄວາມຄັນຄາຍບໍ ຈັ່ງຊີ້ກໍຖືວ່າບໍ່ປອດໄພສຳລັບເຮົາ. ໂອ້ ສຳລັບ ດຽວຕ້ອງຂໍກັບຄືນມາໜ້ອຍໜຶ່ງ ເພາະວ່າສະຫຼຸບເປັນພາສາອັງກິດໜ້ອຍໜຶ່ງເນາະ. For the product, I just want to mention about the reusable products because in Laos we have disposable ones and the reusable one is, it's pretty new, and it could be pros and cons depending on how is the day look like for the girls or for the women. So, for example, I mentioned the reusable products, to go out the whole day and keeping the one that is used could be inconvenient. But all in all, the best one is the one that is available and comfortable and safe for you. So that is the key point. ເນື່ອງຈາກວ່າໃນບ້ານເຮົາເນາະ ມີໄພພິບັດເກີດຂຶ້ນເປັນປະຈຳເນາະ ກໍຢາກຈະເວົ້າໃຫ້ຟັງໜ້ອຍໜຶ່ງກ່ຽວກັບບັນຫາທີ່ແມ່ຍິງບາງຄົນ ຫຼື ເດັກນ້ອຍບາງຄົນເພິ່ນພົບພໍ້ ໂດຍສະເພາະໃນຊ່ວງໄພພິບັດ ຈະເຮັດຈັ່ງໃດ ເກີດຫຍັງຂຶ້ນເນາະ ກໍຄືຢູ່ໃນບ້ານເຮົານີ້ ເວລາເກີດໄພພິບັດປຶບ ຄົນເຮົາສ່ວນຫຼາຍຈະຄິດວ່າຕ້ອງສົ່ງນ້ຳສົ່ງອາຫານ ແບບໃຫ້ ອັນນ່າ ເຮັດຈັ່ງໃດໃຫ້ເຂົາເຈົ້າມີບ່ອນນອນເນາະ ບ່ອນລີ້ໄພວ່າຊີ້ຊະ ແຕ່ວ່າບໍ່ໄດ້ຄຳນຶງເຖິງວ່າ ແລ້ວແມ່ຍິງເດ ຖ້າ ຄືເປັນປະຈຳເດືອນຈັ່ງຊີ້ ເຮົາ ປະຈຳເດືອນມັນບໍ່ຢຸດເດ້ເນາະ ໃນກໍລະນີທີ່ເກີດໄພພິບັດ ເຮົາກໍຢຸດມັນບໍ່ໄດ້. ສະນັ້ນເນາະ ອົງການ UNFPA ກະເຮັດວຽກເພື່ອທີ່ຈະ ສະໜັບສະໜູນໃນຈຸດໆນີ້ ໂດຍສະເພາະໃນຊ່ວງທີ່ເກີດໄພພິບັດ. ເວລາມີໄພພິບັດແນວນີ້ເນາະ ເຮົາກໍຈະມີຊຸດເຄື່ອງໃຊ້ທີ່ຈຳເປັນສຳລັບແມ່ຍິງ ທີ່ເຮົາຈະສົ່ງໄປຫາພື້ນທີ່ທີ່ໄດ້ຮັບຜົນກະທົບເນາະ ຜ່ານທາງກະຊວງສາທາລະນະສຸກທີ່ເປັນຄູ່ຮ່ວມງານຂອງພວກເຮົາ. ກະອັນນີ້ກະເປັນອັນໜຶ່ງທີ່ໃຫ້ເຮົາຮັບຮູ້ນຳກັນວ່າ ເວລາມີໄພພິບັດໃຫ້ເຮົາຄຶດຫາແມ່ຍິງ ຄຶດຫາເດັກນ້ອຍວ່າ ເຂົາເຈົ້າຍັງຕ້ອງການບາງສິ່ງທີ່ວ່າຮັກສາສຸຂະພາບປະຈຳເດືອນ, ຮັກສາສຸຂະອະນາໄມເວລາເປັນປະຈຳເດືອນ ແລະ ເຮົາຈະມີຫຍັງແດ່ເນາະ. ຄືໂຕນີ້ກະເຫັນຢູ່ໃນຖົງຂອງອັນນ່າ UNFPA ເຮົາກໍຈະມີອັນບັນດາສິ່ງທີ່ໄດ້ກ່າວມາຫັ້ນແຫຼະເນາະ, ມີສະບູ, ມີອັນນ່າ ໂສ້ງຊັ້ນໃນ, ເຄື່ອງຕ່າງໆທີ່ຈະຍັງຊ່ວຍໃຫ້ເຂົາເຈົ້າຮັກສາກຽດສັກສີຂອງແມ່ຍິງໄດ້. One of the thing that it's important to touch on is the menstruations during the crisis. I was mentioning that during this time, we didn't consider about the hygiene or the essential things that women need aside from food and drink and shelter. So these are the things that it's equally important, and UNFPA is making sure that we work together with the Ministry of Health to address the issues, to make sure that we reach the women in the affected area and they receive these kits so that they can maintain their menstrual health and hygiene. ຫຼັງຈາກທີ່ເຮົາລົມກັນກ່ຽວກັບນິຍາມ, ກ່ຽວກັບອັນນ່າ ສະພາບ ຫຼືວ່າການຮັກສາສຸຂະພາບແລ້ວເນາະ, ບາດນີ້ເຮົາມາທົດສອບຄວາມ, ບໍ່ແມ່ນທົດສອບນະ, ເຮົາມາອັນນ່າ ລົມກັນອີກຕື່ມເນາະວ່າ ອັນໃດທີ່ເຄີຍໄດ້ຍິນ ຫຼືວ່າອັນສິ່ງທີ່ເຮົາເຫັນຢູ່ໃນໜ້າຈໍນີ້ ມີອັນໃດທີ່ວ່າໂຕເອງເຄີຍໄດ້ຍິນມາບໍ່ ກໍກ່ຽວກັບຄວາມເຊື່ອ ຫຼື ຮ້ອງວ່າແນວໃດເນາະ ແບບ ຫຼື ໂຕເອງເຄີຍຄິດວ່າມັນແມ່ນຄວາມເຊື່ອຂອງໂຕເອງບໍ່ ຊີ້ຫັ້ນນະ. ຖ້າວ່າມີເນາະ ກະພິມຄອມເມັນວ່າເຄີຍຄິດວ່າໂຕໃດ, ຄິດວ່າ ອັນ ແຕ່ກ່ອນຄິດແນວໃດ ແລ້ວດຽວນີ້ຮູ້ແລ້ວວ່າມັນບໍ່ຖືກບໍ່. ຖ້າມີຊ່ວຍແຊ ອັນນ່າ ປະສົບການໂຕເອງແດ່ເນາະ ຢູ່ໃນຄອມເມັນ ຫຼືວ່າຢູ່ທາງເຟສບຸກ ກໍສາມາດພິມຕອບໄດ້ກັບນຳກັນ. ເພາະວ່າອັນນີ້ເປັນພຽງບາງອັນທີ່ເຮົາເອົາມາເປັນຕົວຢ່າງຊື່ໆເນາະ ກໍຄືເວລາເປັນປະຈຳເດືອນ ແມ່ຍິງບໍ່ຄວນຈະໄປໂຮງຮຽນ ເພາະວ່າຢ້ານວ່າ ອັນນ່າ ໝູ່ຄູ່ວ່າມັນເປື້ອນບໍ ຫຼືວ່າບໍ່ຮູ້ຈະຮັບມືກັບມັນແນວໃດ, ບໍ່ຮູ້ຈະຮັກສາສຸຂະອະນາໄມຂອງຕົວເອງແນວໃດ ຫຼືວ່າໃນບາງກໍລະນີກໍຄືວ່າ ເວລາເປັນເລື່ອງ ເວົ້າກ່ຽວກັບປະຈຳເດືອນນີ້ ເປັນເລື່ອງທີ່ວ່າ ອັນນ່າ ບໍ່ໄດ້ເວົ້າກັນຢູ່ໃນຫ້ອງຮຽນ ຫຼືວ່າບໍ່ໄດ້ເວົ້າກັນຢູ່ໃນ ອັນນ່າ ບ່ອນເປີດວ່າຊັ້ນຊະເນາະ ອັນນ່າ ເປັນອີ່ຫຍັງທີ່ລະອຽດອ່ອນ ບໍ່ຄວນຈະເອົາມາເວົ້ານຳກັນ. ອັນນ່າ ມີບາງອັນທີ່ເຄີຍໄດ້ຍິນຫຼາຍເນາະ ແມ່ນຄື ອັນ ເວລາເປັນປະຈຳເດືອນ ເຮົາບໍ່ຕ້ອງກິນນ້ຳເຢັນ ບໍ່ຕ້ອງດື່ມນ້ຳເຢັນເນາະ ເພາະວ່າມັນຊິເຮັດໃຫ້ເລືອດກ້າມ. ເຊິ່ງອັນນີ້ກໍເປັນອັນໜຶ່ງທີ່ຄ່ອນຂ້າງວ່າ ເອີ້ນວ່າເປັນພຽງຄວາມເຊື່ອເນາະ ເພາະວ່າຮ່າງກາຍຂອງເຮົາ ເວລາເຮົາ ແບບ ຊິຮ້ອງວ່າ ເວລາເຮົາດື່ມນ້ຳລົງໄປ ນ້ຳມັນກໍຈະເປັນນ້ຳທີ່ເປັນນ້ຳອຸ່ນໄປແລ້ວເນາະ ເພາະວ່າຮ່າງກາຍເຮົາມີ ອັນນ່າ ອຸນຫະພູມພາຍໃນຮ່າງກາຍຂອງເຮົາ ມັນຢູ່ໃນລະດັບ 37 ອົງສາ. ສະນັ້ນ ເວລານ້ຳເຂົ້າໄປຮ່າງກາຍເຮົາ ມັນຈະບໍ່ໄປເຮັດໃຫ້ເລືອດເຮົາກ້າມເນາະ. ຫຼັກໆ ຄືຄັນເຮົາຢາກກິນນ້ຳເຢັນ ກໍໃຫ້ເຮົາກິນນ້ຳເຢັນ ເພາະວ່າສຳຄັນແລ້ວແມ່ນເຮົາຕ້ອງບໍ່ໃຫ້ຮູ້ສຶກກະຫາຍນ້ຳຫັ້ນແຫຼະເນາະ. ສ່ວນມີອີກຈຸດໜຶ່ງທີ່ເຄີຍໄດ້ຍິນລະແມ່ນວ່າ ເປັນປະຈຳເດືອນແລ້ວເຮົາບໍ່ຄວນຈະ ອັນນີ້ມັນເປັນຢູ່ໃນທາງວັດທະນະທຳເນາະ ກໍອາດຈະເປັນວ່າ ເປັນປະຈຳເດືອນເຮົາບໍ່ຄວນຈະໄປວັດເນາະ ແບບວ່າ ເພາະວ່າໄປວັດ ເພາະວ່າ ຜູ້ເຖົ້າຜູ້ແກ່ທີ່ຜ່ານມາເຄີຍເວົ້າວ່າມັນເປັນເລື່ອງປົກກະຕິ ເປັນເລື່ອງສົກກະປົກຊີ້ຫັ້ນເນາະ ແລ້ວເພິ່ນວ່າບໍ່ໃຫ້ໄປ. ອັນນີ້ກໍເປັນອີກສ່ວນໜຶ່ງທີ່ວ່າ ຄືເປັນຄວາມເຊື່ອອັນໜຶ່ງທີ່ວ່າໃນຄວາມຈິງແລ້ວເນາະ ຖ້າເຮົາຮັກສາສຸຂະພາບ ຮັກສາອະນາໄມຂອງເຮົາໄດ້ ເຮົາກໍສາມາດໄປໄດ້ ເພື່ອທີ່ເຮົາຈະ ອັນນ່າ ເຂົ້າຮ່ວມກິດຈະກຳຢູ່ໃນ ອັນນ່າ ຊຸມຊົນ ໂດຍສະເພາະກິດຈະກຳຫຼາຍໆຢ່າງຈະເກີດຂຶ້ນຢູ່ວັດເນາະ ແບບຄື ອັນ ເວລາ ອັນ ມີແພດໝໍມາສັກຢາບໍ ຫຼືວ່າເຂົາເຈົ້າໄປເຜີຍແຜ່ສຸຂະສຶກສາ ທີ່ເຂົາເຈົ້າກໍຈະໄປເຮັດຢູ່ວັດ. ຄັນແມ່ຍິງທີ່ວ່າເປັນປະຈຳເດືອນຢູ່ ຍັງຄິດວ່າ ໂອ້ ຂ້ອຍເປັນປະຈຳເດືອນ ເຂົາເຈົ້າ ອັນ ມີກິດຈະກຳຢູ່ວັດ ຂ້ອຍໄປບໍ່ໄດ້ ເພາະວ່າມັນເປື້ອນຊີ້ ອັນນີ້ກໍແມ່ນຄວາມເຊື່ອທີ່ຜິດເນາະ. In English, it is already in the English, so I would not need to summarize this one, but I just want to mention about some of the cultural misconceptions that we had. For example, going to the temple, most of the activities that we see from our implementing partner, Ministry of Health, the outreach activities happen a lot in the temple. And sometimes when you say, "Okay, period is dirty. Having period, you should not go to the temple because it's dirty." So this is such a misconceptions that people still hold. And I just wanna clear the air that as long as we maintain menstrual health and hygiene, it is okay to go and join those activities in the community. So this is the thing that I wanna leave the message to everybody. And if anybody has something else to share, like their own facts or myth, please do so in the comments or raise your hand. I will have to ask a team member to help seeing the message 'cause I cannot see it. So, okay, let's move on to the next one ເນາະ. ແລ້ວກະເຮົາຮູ້ວ່າເຮົາຊິຈັດການກັບຕົວເອງຈັ່ງໃດລະ ເວລາເຮົາໄປໂຮງຮຽນ ເຮົາຊິແພັກຫຍັງແດ່ດີລະ? ອັນນ່າ ເວລາເຮົາມີກະເປົາເປ້ໃຫຍ່ໆແບບນີ້ເນາະ ເຮົາກະ ອັນ ສາມາດມີຖົງນ້ອຍໆອັນໜຶ່ງ ເພາະວ່າເຮົາກຽມພ້ອມແລ້ວເນາະ. ຄືອັນນີ້ກະເປັນ ຊິຮ້ອງວ່າ ເຮົາບໍ່ຮູ້ເດ້ເນາະວ່າເຮົາຊິເປັນໃນຕອນໃດ. ສະນັ້ນການກຽມພ້ອມຈຶ່ງຖືວ່າເປັນວິທີທີ່ດີທີ່ສຸດ ແລະ ເວລາທີ່ເຮົາໄປໂຮງຮຽນຈັ່ງຊີ້ ເຮົາກໍຕ້ອງມີເຄື່ອງໃຊ້ທີ່ຈຳເປັນບາງຢ່າງທີ່ເຮົາຄວນຈະມີຕິດຖົງໄວ້ແຫຼະ ກໍຄືຫຼັກໆກໍແມ່ນຜ້າອະນາໄມຫັ້ນແຫຼະເນາະ ອາດຈະເປັນແຜ່ນສອງແຜ່ນ ເພື່ອໃນເວລາທີ່ເຮົາ ເວລາມັນລົງເລືອດໂດຍທີ່ເຮົາບໍ່ໄດ້ ອັນນ່າ ເຮົາບໍ່ໄດ້ຄາດຫວັງໄວ້ເນາະວ່າ ເອີ ມັນຊິມາໃນມື້ນີ້ ເຮົາກໍມີຕິດໂຕໄວ້ ມີທິດຊູ ເພື່ອທີ່ວ່າເຮົາຈະໄປຫ້ອງນ້ຳ ມີຖົງຄອບແຄັບ ເວລາເຮົາຢາກຖິ້ມ ເພື່ອເຮົາຈະຖິ້ມ ອັນນ່າ ຜະລິດຕະພັນທີ່ເຮົານຳໃຊ້ແລ້ວ ຫຼືວ່າໃນກໍລະນີທີ່ວ່າເຮົາຕົກເລືອດແລ້ວ ອັນນ່າ ມັນໄປຖືກ ອັນນ່າ ສົ້ງອະນາໄມ ສົ້ງຊັ້ນໃນເຮົາ ທີ່ເຮົາໃສ່ຢູ່ ເຮົາກໍຈະຄວນຈະມີຕິດໂຕໄປອັນໜຶ່ງເນາະ. ສົ້ງຊັ້ນໃນເຮົາກໍຈະບໍ່ໜັກຫຼາຍເນາະ ກໍເອົາຕິດໂຕໄປອັນໜຶ່ງສອງອັນ ພ້ອມທັງຖົງຢາງປລາສຕິກ ເພື່ອທີ່ຈະເອົາໄປຖິ້ມ ຖິ້ມແລ້ວກໍເອົາໄວ້ເກັບມ້ຽນຫັ້ນແຫຼະເນາະ ບໍ່ແມ່ນແຕ່ຖິ້ມເນາະ ເອົາໄວ້ເກັບມ້ຽນສົ້ງທີ່ເຮົານຳໃຊ້ແລ້ວ ຫຼືເອົາໄວ້ເກັບມ້ຽນ ອັນນ່າ ຜະລິດຕະພັນທີ່ໃຊ້ຄືນໄດ້ ກໍຄືເວົ້າໄປເມື່ອກີ້ນີ້ເນາະ ຄັນເວລາເຮົາຊິໃຊ້ຜະລິດຕະພັນທີ່ໃຊ້ຄືນໄດ້ ດຽວນີ້ມັນກໍຖືວ່າເປັນຄ່ອນຂ້າງ ອັນນ່າ ມີຄົນ ອັນນ່າ ໃຫ້ຄວາມສົນໃຈຫຼາຍ ການທີ່ໃຊ້ຄືນ ເພື່ອທີ່ວ່າຈະຮັກສາ ອັນນ່າ ຮັກສາ ອັນນ່າ ສິ່ງແວດລ້ອມເນາະ. ແຕ່ວ່າ ອັນນ່າ ຂໍ້ເສຍກໍຄືເວົ້າໄປເມື່ອກີ້ໜ້ອຍໜຶ່ງ ຄືເຮົາບໍ່ຢາກຖືຖົງຢາງຄອບແຄັບທີ່ມີຜະລິດຕະພັນທີ່ໃຊ້ແລ້ວ ອັນ ໝົດມື້ເນາະ ກໍເລີຍເວົ້າວ່າ ເອີ ມັນກໍຂຶ້ນກັບວ່າ ຂຶ້ນກັບມື້ນັ້ນວ່າເຮົາຢູ່ໃສ ເຮົາເຮັດຫຍັງ. ຖ້າວ່າການໃຊ້ໂຕທີ່ຖິ້ມແລ້ວມັນງ່າຍກວ່າ ມັນກໍເປັນ ອັນ ເປັນທາງເລືອກທີ່ດີທີ່ສຸດຂອງເຮົາເນາະ. ຈື່ໄວ້ເນາະ ວ່າເຮົາຊິມີຫຍັງຕິດໂຕໄວ້ແດ່ ເບິ່ງເດີ. Yeah, it is quite visible here in the picture, that is recommended items that girls should have to prepare themselves so then they are not panicked when they have the period. So these are the main thing that would keep them maintaining their health, their menstrual health and their dignity. So as you can see. ໂອເຄເນາະ ມາຮອດນີ້ແລ້ວກໍຂໍແບບວ່າສະຫຼຸບແບບວ່າ ຢາກໃຫ້ແມ່ຍິງທຸກຄົນທີ່ວ່າເຂົ້າຮ່ວມໃນມື້ນີ້ ທັງຢູ່ໃນເຟສບຸກເນາະ ຫຼື ຢາກໃຫ້ເຂົ້າໃຈວ່າປະຈຳເດືອນເປັນເລື່ອງປົກກະຕິເນາະ ເປັນທຳມະຊາດ ຂະບວນການທຳມະຊາດຂອງຮ່າງກາຍຂອງແມ່ຍິງເຮົາ ມັນບໍ່ແມ່ນອີ່ຫຍັງທີ່ຕ້ອງມາເວົ້າວ່າ ເອີ ນີ້ແມ່ນແນວເປື້ອນເດີ ບໍ່ຄວນເຮັດອັນນັ້ນ ບໍ່ຄວນເຮັດອັນນີ້ ບໍ່ໃຫ້ຄຳເວົ້າໂຕນີ້ມາມີຜົນກະທົບກັບເຮົາເນາະ ເພາະວ່າອັນນີ້ມັນແມ່ນຮ່າງກາຍຂອງເຮົາ ມັນແມ່ນສຸຂະພາບ ແລ້ວກະແມ່ນທຳມະຊາດທີ່ເກີດຂຶ້ນກັບເຮົາ ມັນບໍ່ແມ່ນອີ່ຫຍັງທີ່ເຮົາຕ້ອງອັບອາຍ ຫຼືວ່າເວົ້າກັບມັນ ເວົ້າກ່ຽວກັບເລື່ອງນີ້ເນາະ. ສະນັ້ນກະຄື ຫຼັກຫົວຂໍ້ເຮົາມື້ນີ້ກະຄື ເຮົາບໍ່ໄດ້ຢູ່ຄົນດຽວ ເຈົ້າບໍ່ໄດ້ຢູ່ຄົນດຽວ ເຮົາມາລົມກັນໄດ້ເນາະ. ແລ້ວກະເວລາເຮົາມີຄຳຖາມ ເຮົາມີຂໍ້ຂ້ອງໃຈ ເຮົາຄວນຈະສາມາດຖາມໄດ້ໂດຍທີ່ບໍ່ຕ້ອງຄິດວ່າຜູ້ນີ້ຊິມາເວົ້າໃຫ້ເຮົາ ຫຼືວ່າເວົ້າຕຳໜິຕິຊົມເຮົາວ່າ ເອົ້າ ເປັນຫຍັງຄືມາຖາມເລື່ອງທີ່ລະອຽດອ່ອນແບບນີ້. ມັນແມ່ນສິດອັນໜຶ່ງຂອງເຮົາທີ່ເຮົາຄວນຈະເຂົ້າເຖິງຂໍ້ມູນ ສິດພື້ນຖານຂອງເດັກນ້ອຍຍິງທຸກຄົນເນາະ ທີ່ຕ້ອງຮູ້ວ່າອີ່ຫຍັງຈະເກີດຂຶ້ນກັບຮ່າງກາຍຂອງເຮົາ ແລ້ວໃຫ້ເຮົາຮູ້ວ່າຖ້າ ອັນສິ່ງທີ່ຈະເກີດຂຶ້ນໃນຮ່າງກາຍເຮົາແລ້ວ ເຮົາກໍຕ້ອງມີສິດທີ່ຈະເຂົ້າເຖິງການສະໜັບສະໜູນ ມີສິດເຂົ້າເຖິງ ອັນຄວາມເປັນສ່ວນໂຕ ຄວາມເຄົາລົບຈາກໝູ່ເພື່ອນນຳກັນເນາະ. ສະນັ້ນ ອັນນີ້ແມ່ນຂໍ້ຄວາມສຳຄັນທີ່ວ່າຢາກໃຫ້ເອື້ອຍອ້າຍນ້ອງເຮົານຳກັນຈື່ໄວ້ ແລ້ວກະແຊຂໍ້ຄວາມນຳນີ້ເນາະ ກັບໝູ່ເພື່ອນໂຕເອງ ເພື່ອທີ່ຈະ ຊິຮ້ອງວ່າ ສ້າງຄວາມໝັ້ນໃຈໃຫ້ກັນແລະກັນເນາະ ເປັນອັນສູນກາງໃນການສົ່ງເສີມສຸຂະພາບຈິດນຳກັນພ້ອມ. ແລ້ວນອກເໜືອຈາກຜູ້ຍິງເນາະ ເຮົາກໍຂໍ ຖ້າມີອັນອ້າຍນ້ອງຊາຍເຮົາເນາະ ກໍຂໍໃຫ້ເຂົ້າໃຈວ່າ ຜູ້ຊາຍເຮົາກໍມີໜ້າທີ່ສຳຄັນເນາະ ໃນການສະໜັບສະໜູນວຽກງານນີ້ ກໍຄື ອັນທີໜຶ່ງແລ້ວ ໃຫ້ເຂົ້າໃຈວ່າການເປັນປະຈຳເດືອນເນາະ ເປັນເລື່ອງປົກກະຕິ ເປັນພາກສ່ວນໜຶ່ງໃນຊີວິດຂອງແມ່ຍິງ. ສະນັ້ນມັນບໍ່ແມ່ນອີ່ຫຍັງທີ່ຢູ່ໃນຫ້ອງຮຽນ ຫຼືວ່າຢູ່ໃສກໍຕາມເນາະ ທີ່ວ່າຈະເອົາມາອັນເວົ້າຫຼິ້ນນະ ເວົ້າຫຼິ້ນ ຫຼືວ່າເວົ້າຫຍອກກັນຫັ້ນນະເນາະ ເພາະວ່າມັນອາດຈະເບິ່ງຄືວ່າເປັນເລື່ອງຕະຫຼົກ ຫຼືເລື່ອງມ່ວນເນາະ ແຕ່ມັນສົ່ງຜົນກະທົບທີ່ຍາວນານຕໍ່ແມ່ຍິງ ແລະກະເດັກຍິງ ເຂົາເຈົ້າຈື່ດົນຫັ້ນແຫຼະເນາະ ຄັນຊິວ່າລະ. ສະນັ້ນການທີ່ຜູ້ຊາຍເຮົາສາມາດຊ່ວຍໄດ້ກໍຄືແມ່ນສະໜັບສະໜູນເນາະ ແລ້ວກະຢຸດທີ່ຈະເວົ້າຂວັນເບາະ ຫຼືວ່າທີ່ຈະເວົ້າເຍີ້ຍ. ຊັ້ນ ຖ້າວ່າໝູ່ຄູ່ນຳກັນຍັງປະພຶດແບບນີ້ເນາະ ກໍອາດຈະຢ້ຳເຕືອນນຳກັນວ່າ ອັນນີ້ມັນເປັນສິ່ງທີ່ຖືວ່າບໍ່ເຄົາລົບເອື້ອຍອ້າຍນ້ອງຍິງເຮົານຳກັນ. ສະນັ້ນເນາະ ພະຍາຍາມໃຫ້ຄວາມເຄົາລົບ ເພາະວ່າຄວາມເຄົາລົບເນາະ ມັນຖືວ່າເປັນ ຊິຮ້ອງວ່າ ຄວາມຮັບຜິດຊອບຫຼັກໆຂອງຜູ້ຊາຍເຮົາແຫຼະ ໃນການສົ່ງເສີມວຽກງານໂຕນີ້. Oh, it's the same in English, by the way. That's why I skip. Same to this one. So I will not summarize it in English. ແລະ ສຳລັບພໍ່ແມ່ເນາະ ເຮົາກະຄືບໍ່ແນ່ໃຈວ່າຢູ່ໃນຫ້ອງ ຢູ່ໃນອັນນ່າ ມື້ນີ້ມີພໍ່ມີແມ່ບໍ່ ຫຼືວ່າມີເອື້ອຍອ້າຍນ້ອງ ກະຂໍໃຫ້ປ່າວ ໃຫ້ສົ່ງຕໍ່ຂໍ້ຄວາມເນາະ ຄືເວລາລູກຂອງພວກເຮົາເນາະ ຮູ້ສຶກວ່າມີຄວາມສັບສົນບໍ່ ຫຼືວ່າຢ້ານ ບໍ່ຕ້ອງຖ້າວ່າໃຫ້ເຂົາເຈົ້າມີຄຳຖາມ ຫຼືວ່າກັງວົນໄປແລ້ວ ແລ້ວຈຶ່ງໃຫ້ເຂົາເຈົ້າມາຫາເຮົາ ຫຼືວ່າໃຫ້ເຂົາເຈົ້າມາຖາມ. ດີທີ່ສຸດລະແມ່ນໃນຊ່ວງໄວຈະເລີນພັນແບບນີ້ເນາະ ແມ່ນຄວນຈະເປີດໃຈລົມກັນແຕ່ເນີນໆເນາະ ຄືເຮົາ ສະແດງຄວາມຮັກ ຄວາມເຂົ້າໃຈຈັ່ງຊີ້ ເດັກກໍຈະເຊື່ອໃຈ ໄວ້ໃຈທີ່ຈະລົມນຳກັນໄດ້ ເພາະວ່າໂດຍສະເພາະແມ່ເນາະ ກໍຊິຮູ້ດີວ່າເຮົາຈະຮັບມືກັບປະຈຳເດືອນຄັ້ງທຳອິດແນວໃດ ເພື່ອທີ່ຈະໃຫ້ເດັກນ້ອຍບໍ່ຕ້ອງຮູ້ສຶກຢ້ານ ແລ້ວກໍບໍ່ຕ້ອງປະສົບກັບບັນຫາ ຫຼືວ່າປະສົບກັບຄວາມຕົກໃຈວ່າເກີດຫຍັງຂຶ້ນກັບຮ່າງກາຍຂອງຕົວເອງເນາະ. ຄືຖ້າເວລາເຮົາເປີດໃຈໂອ້ລົມກັນຈັ່ງຊີ້ແລ້ວ ເຂົາເຈົ້າກໍຈະ ເວລາເຂົາເຈົ້າມີບັນຫາເນາະ ເຊັ່ນວ່າ ມີເຈັບຈົນເກີນໄປບໍ ຫຼືວ່າມີຂາດຄວາມໝັ້ນໃຈ ຫຼືອັນທີ່ເປັນບັນຫາໜັກໜ່ວງກໍຄືອາດຈະເຈັບແຮງຈົນໄປໂຮງຮຽນບໍ່ໄດ້ ເຊິ່ງອາດຈະນຳໄປສູ່ອັນ endometriosis ເນາະ ຫຼືວ່າອັນ chocolate cyst ຫັ້ນ. ສະນັ້ນ ຄັນວ່າເດັກຮູ້ທີ່ຈະລົມນຳພໍ່ແມ່ຕັ້ງແຕ່ເນີນຈັ່ງຊີ້ ກໍຊິສາມາດຊ່ວຍໃຫ້ເດັກໄດ້ຮັບການປິ່ນປົວ ໄດ້ຮັບການຮັກສາໄວຂຶ້ນອີກ. ສະນັ້ນກະອັນນີ້ຝາກຂໍ້ຄວາມໄວ້ກັບພໍ່ແມ່ເນາະ. ແລ້ວທຸກຄົນເດຊະເນາະ ບໍ່ແມ່ນແຕ່ພໍ່ແມ່ ບໍ່ແມ່ນແຕ່ຜູ້ຊາຍ ທຸກຄົນໃນສັງຄົມ ທັງນັບເຖິງຄູອາຈານ ພວກເຮົາທຸກຄົນຢູ່ໃນນີ້ແຫຼະເນາະ ທີ່ວ່າເປັນປະຊາຊົນຮ່ວມ ແບບເຮົາວ່າ ອັນນ່າ ຮ່ວມຊາດຮ່ວມໂລກນຳກັນຈັ່ງຊີ້ເນາະ. ທຸກຄົນມີບົດບາດສຳຄັນຫັ້ນແຫຼະເນາະ ກະທີ່ເຄີຍເວົ້າໄປເມື່ອກີ້ນີ້ວ່າ ເປີດໃຈລົມກັນ ລົມກັນເປັນກັນວ່າ ອັນນີ້ມັນເປັນສິ່ງປົກກະຕິ ປະຈຳເດືອນ ມັນເປັນພາກສ່ວນໜຶ່ງຂອງ ເປັນທຳມະຊາດຂອງແມ່ຍິງທີ່ເລີ່ມຂະບວນການຂະຫຍາຍໂຕໃນສຸຂະພາບຈະເລີນພັນ. ມັນເປັນສິ່ງທີ່ວ່າບໍ່ຄວນຈະເອົາມາເວົ້າເຍີ້ຍກັນ ແລ້ວກະມັນບໍ່ແມ່ນສິ່ງທີ່ໜ້າອາຍເນາະ. ແລ້ວສິ່ງທີ່ເຮົາທຸກຄົນຊ່ວຍກັນໄດ້ກໍຄື ໃຫ້ເຂົາເຈົ້າສາມາດເຂົ້າເຖິງຜະລິດຕະພັນທີ່ປອດໄພ ໃນໂຮງຮຽນເນາະ ກໍອາດຈະເປັນໂຮງຮຽນສາມາດມີຫ້ອງນ້ຳທີ່ສະອາດ ສະໜອງຫ້ອງນ້ຳທີ່ສະອາດ ມີສະບູຢູ່ໃນໂຮງຮຽນ ເພື່ອວ່າເຮົາຈະສາມາດຮັກສາກຽດສັກສີຂອງເດັກຍິງ ແລະ ກໍນັກຮຽນຍິງຂອງພວກເຮົາໄດ້ເນາະ. ແລ້ວໃນດ້ານຮັບມືກັບຄວາມເຈັບ ຫຼືວ່າອາການເຈັບເວລາເປັນປະຈຳເດືອນຈັ່ງຊີ້ ກະໃຫ້ກຳລັງໃຈກັນເນາະ. ເວລາແມ່ຍິງ ຫຼື ເດັກຍິງຮູ້ສຶກວ່າເຂົາເຈົ້າຈົ່ມວ່າເຈັບຈັ່ງຊີ້ເນາະ ກໍບໍ່ຢາກໃຫ້ເວົ້າວ່າ ອັນ ເຈັບໜ້ອຍດຽວໜຶ່ງ ອົດທົນບໍ່ ຫຍັງຊີ້ຫັ້ນນະ ມັນບໍ່ຊ່ອຍວ່າຊັ້ນຊະເນາະ ມັນບໍ່ໄດ້ເຮັດໃຫ້ຄວາມເຈັບຂອງເຂົາເຈົ້າດີຂຶ້ນເນາະ. ສິ່ງທີ່ເຮັດໃຫ້ເຂົາເຈົ້າດີຂຶ້ນແມ່ນການທີ່ເຂົາເຈົ້າຮູ້ສຶກວ່າມີຄົນສາມາດລົມນຳເຮົາໄດ້ ມີຄົນທີ່ວ່າຮັບຟັງເວລາເຮົາເຈັບ ແຄ່ແບບວ່າໃຫ້ກຳລັງໃຈ ກໍຖືວ່າເປັນສິ່ງທີ່ເຮົາສາມາດເຮັດໄດ້ນຳກັນເນາະ. ແລ້ວອີກອັນໜຶ່ງກໍພໍ່ແມ່ເນາະ ແລ້ວກະໃນໂຮງຮຽນ ຄູ ການທີ່ເຮົາບົ່ມສອນ ຫຼື ການທີ່ເຮົາເວົ້າລືມຄືນສະເໝີກ່ຽວກັບການໃຫ້ກຽດຫັ້ນ ກໍເປັນສິ່ງສຳຄັນ ບໍ່ແມ່ນແຕ່ໃນວຽກງານ ຫຼືວ່າໃນເລື່ອງສຸຂະພາບປະຈຳເດືອນເນາະ ແຕ່ແມ່ນທັງເລື່ອງຄວາມເທົ່າທຽມກັນ ເວົ້າເລື່ອງ ຖ້າໄປຮອດເລື່ອງການ ຊິຮ້ອງວ່າໃຫ້ມີສິດມີສຽງຮ່ວມກັນຈັ່ງຊີ້ເນາະ ກໍຄືຫຼັກໆເປັນການປົກປ້ອງສັກສີ ຮັກສາສັກສີຂອງແມ່ຍິງ ແລະກະນັກຮຽນທຸກຄົນຫັ້ນແຫຼະເນາະ. ສະນັ້ນ ໂດຍຫຼັກກໍຄືພວກເຮົາທຸກຄົນສາມາດຊ່ວຍກັນສົ່ງເສີມວຽກງານໂຕນີ້ ສົ່ງເສີມການຮັກສາສຸຂະພາບຂອງແມ່ຍິງ ແລະ ເດັກຍິງທຸກຄົນ ເພື່ອທີ່ໃຫ້ເຂົາເຈົ້າບໍ່ຕ້ອງຂາດໂຮງຮຽນ ແລະກະສາມາດເຂົ້າຮ່ວມກິດຈະກຳໃນສັງຄົມທຸກຢ່າງໄດ້ຢ່າງເຕັມທີ່ເນາະ. I just wanna mention a little bit aside from the list in the slide that something that we can do together aside from this is we just come together as a support system, like a support mechanism. So the going through this kind of stage is already painful enough. So all of us should make sure that all the girls and women have the support that they need, whether it is mental support, products, or access to all the clean water. This is something that as a community, as a teacher, or everybody in the society can do together. So you have your role, and remember that your role is important to the continuations of education and to maintain the dignity. ໂອເຄເນາະ ສະນັ້ນເນາະ ເກືອບຮອດສຸດທ້າຍແລ້ວເນາະ ກະເຮົາລົມກັນແບບ ລົມກັນເປັນການແລ້ວເນາະວ່າ ປະຈຳເດືອນແມ່ນເລື່ອງປົກກະຕິ ນັກຮຽນກໍບໍ່ຕ້ອງຂາດຮຽນ ຖ້າສົມມຸດວ່າເຂົາເຈົ້າຮູ້ສຶກບໍ່ສະບາຍໃຈ ເຮົາກໍຄວນສະໜັບສະໜູນເຂົາເຈົ້າ ບໍ່ຈຳເປັນຕ້ອງໄປກົດທັບຄວາມຮູ້ສຶກ ຄັນຊິວ່າແລ້ວເນາະ ບໍ່ໃຫ້ແບບວ່າດຽວມັນກໍຫາຍ ດຽວມັນກໍເຊົາ ອີ່ຫຍັງຊີ້ເນາະ ເພາະວ່າການທີ່ເຮົາພະຍາຍາມບອກ ຢ້ຳຄືນວ່າຄວາມເຈັບຂອງເຂົາເຈົ້າມັນບໍ່ສຳຄັນຈັ່ງຊີ້ນະ ມັນກໍເຮັດໃຫ້ເຮົາຂາດຄວາມໝັ້ນໃຈໃນຕົວເອງແດ່ເນາະ ຂາດຄວາມ ຄືປະມານວ່າເຮົາ ອັນນ່າ ຄືບໍ່ຄືໝູ່ບໍ່ ອີ່ຫຍັງຊີ້ນະ ເຮົາຄືເຈັບບໍ່ຄືໝູ່. ສະນັ້ນ ອັນນີ້ກໍເປັນອີກຈຸດໜຶ່ງທີ່ວ່າຢາກເນັ້ນຄືນວ່າເຮົາຄວນເປັນກົນໄກໜຶ່ງໃນການສະໜັບສະໜູນແມ່ຍິງ ແລະ ເດັກຍິງ ໝູ່ຄູ່ເຮົານີ້ແຫຼະເນາະ ຫຼືວ່າພໍ່ແມ່ ຫຼືວ່າເອື້ອຍອ້າຍນ້ອງເຮົາ ເພື່ອທີ່ວ່າ ຄືໄດ້ເວົ້າໄປເມື່ອກີ້ນີ້ແຫຼະ ເດັກນ້ອຍສາມາດສືບຕໍ່ຮຽນ ແລ້ວກໍເຂົ້າຮ່ວມກິດຈະກຳໄດ້ທຸກຄົນຢ່າງເທົ່າທຽມກັນ. ຮັລໂຫຼ ອະລັນຍາ. ໂດຍ. ໂອເຄ ຂໍອະນຸຍາດຂັດໜ້ອຍໜຶ່ງເນາະ ພໍດີເຮົາມີຄອມເມັນຈາກທາງ Facebook Live ຂອງເຮົາເນາະ. ໂດຍ. ຈະມີສອງສາມອັນ ຢາກຖາມອະລັນຍາເນາະ ກໍຄື ໜຶ່ງເນາະ ເຂົາເຈົ້າຖາມວ່າ ເວລາເປັນປະຈຳເດືອນ ສະຫົວໄດ້ແທ້ຫຼືບໍ່? ໂດຍ ເຮົາຈະຖາມໄປເທື່ອລະອັນບໍ່ ຫຼືວ່າຈະ ແມ່ນໆ ເຮົາຈະຖາມໄປ ໂດຍ ເຮົາຈະຖາມໄປເທື່ອລະອັນ. ໂດຍ ອັນນັ້ນກໍເປັນອີກ ອີ່ຫຍັງເກາະ ຮ້ອງວ່າ ອັນ myth ຫຼືວ່າຄວາມເຊື່ອອັນໜຶ່ງເນາະ ທີ່ເຮົາສາມາດສະຫົວໄດ້ເຈົ້າ ເພາະວ່າເຮົາບໍ່ສາມາດທີ່ຈະຢຸດບໍ່ສະຫົວໄປຈົນຮອດ 7 ມື້ເນາະ ເພາະວ່າອັນນັ້ນມັນກໍເປັນພາກສ່ວນໜຶ່ງ ເຂົາຮ້ອງວ່າເປັນພາກສ່ວນໜຶ່ງຂອງສຸຂະອະນາໄມ ຫຼື hygiene ເນາະ ອັນນ່າ ອີ່ຫຍັງເກາະ ອັນນ່າ ມັນບໍ່ໄດ້ມີ ມັນຈະບໍ່ສົ່ງຜົນກະທົບອີ່ຫຍັງທີ່ຈະໄປເຮັດໃຫ້ປະຈຳເດືອນເຮົາຢຸດ ກໍຄືກັນກັບນ້ຳເຢັນເນາະ ຄັນກິນນ້ຳເຢັນ ບໍ່ແມ່ນວ່ານ້ຳເຢັນຈະໄປຢຸດເລືອດກ້າມເນາະ ມັນບໍ່ແມ່ນກົນໄກຢູ່ໃນຮ່າງກາຍຂອງເຮົາແບບນັ້ນ. ສະນັ້ນເນາະ ຂໍຕອບເລີຍວ່າການສະຫົວນີ້ສະໄດ້ ແຕ່ວ່າອັນໃດທີ່ ກໍບໍ່ໝາຍຄວາມວ່າຈະແບບອາບນ້ຳເຢັນໃຫ້ເຮົາຈົນຮູ້ສຶກວ່າເຮົາ ອັນນ່າ ໜາວສະບັ້ນຫຍັງເນາະ ອັນກໍຊິ ມັນຈະໄປກະທົບລະບົບອື່ນຫຼາຍກວ່າ. ກໍອັນ ໂດຍ ຖ້າວ່າເຮົາຮູ້ສຶກສະບາຍເນາະ ກໍຄືເຮັດໄດ້ເຈົ້າ. ໂດຍ ໂອເຄ ຂໍອະນຸຍາດໄປຄຳຖາມຕໍ່ໄປເນາະ. ໂດຍ. ເຂົາເຈົ້າຖາມວ່າ ປະຈຳເດືອນແຕ່ລະເທື່ອມາປະມານ 6 ຫາ 7 ມື້ ມັນປົກກະຕິຫຼືບໍ່? ໂດຍ. ໂດຍ ໂດຍ ບາງເທື່ອເພິ່ນອາດຈະຖາມ ຍ້ອນວ່າເພິ່ນອາດຈະເຂົ້າມາບໍ່ທັນໃນອັນນ່າ ສະໄລອັນກ່ອນໆເນາະ ກໍຄືລົມກັນເມື່ອກີ້ນີ້ວ່າ ປະຈຳເດືອນປົກກະຕິເຮົາແມ່ນ 2 ຫາ 7 ວັນ ສະນັ້ນຖ້າວ່າ 6 ຫາ 7 ມື້ກໍເປັນເລື່ອງປົກກະຕິເຈົ້າ. ໂອເຄ ແລ້ວກະມີອັນຄຳຖາມຢູ່ທາງ ມາຈາກຊ່ອງແຊັດເຮົາຢູ່ໃນ Zoom ເນາະ ບໍ່ແນ່ໃຈ ອັນ ໂດຍ ອະລັນຍາເຫັນບໍ່? ໂດຍ. ອ້າຍບໍ່ໄດ້ເປີດເບິ່ງ ເພາະວ່າເຮົາຄິດວ່າເຮົາຈະຕອບແບບສຸດທ້າຍເນາະ. ໂອເຄ ໂດຍ ດຽວເຮົາຖາມໃຫ້ເນາະ. ອໍ ລີມິງ ສະບາຍດີ. ເຫັນບໍ່? ໂດຍ. ເຫັນແລ້ວເຈົ້າ. ໂອເຄ ຊື່ນີ້ຄຸ້ນເຈົ້າ. ໂດຍ ລີມິງ ໂອເຄ ດຽວຂໍອະນຸຍາດອ່ານເນາະ. How can we as people who doesn't menstruate help normalize this conversation in day to day life? ລີມິງ ໃຫ້ເຮົາຕອບເປັນອັງກິດບໍ່ ຫຼືວ່າໃຫ້ເຮົາຕອບເປັນລາວ ລີມິງ? ລີມິງເພິ່ນໜ້າຈະແມ່ນ ເພິ່ນຈະແມ່ນ ເພິ່ນເຄີຍເຮັດວຽກຮ່ວມກັນໃນເລື່ອງອັນນີ້ຢູ່ແລ້ວເນາະ. ສະນັ້ນເນາະ ຕອບເປັນລາວ ລາວວ່າຕອບເປັນລາວ. ໂດຍ ຕອບເປັນລາວ ໂດຍ ຄື ອັນ ເວລາເຮົາຈະເຮັດໃຫ້ການສົນທະນານີ້ໄດ້ ກະຖ້າຈະໃຫ້ມັນແບບວ່າເປັນເລື່ອງປົກກະຕິໃນຊີວິດປະຈຳວັນຫັ້ນ ກະຄືເປີດໃຈນຳກັນເວົ້າແບບນີ້ນີ້ແຫຼະ. ອັນນີ້ແມ່ນພາກສ່ວນໜຶ່ງ ມື້ນີ້ທີ່ເຮົາມາລົມກັນໃນມື້ນີ້ນະ ກໍແມ່ນພາກສ່ວນໜຶ່ງຂອງການທີ່ຈະພະຍາຍາມເຮັດໃຫ້ມັນເປັນປົກກະຕິ normalize ເນາະ ກໍຄືຢູ່ໃນສື່ແບບນີ້ຫັ້ນນະ ເວລາຄົນເຮົາເຫັນເປັນປົກກະຕິ ວ່າຊີ້ຊະ ເຫັນຢູ່ໃນສື່ອອນລາຍ ບໍ່ ເຫັນຢູ່ໃນການໂຄສະນາກ່ຽວກັບບັນຫາ ຫຼືວ່າເຮົາຢາກໂຄສະນາອັນໃດອັນໜຶ່ງ ເວລາເຮົາເຫັນຕະຫຼອດຫັ້ນນະ ມັນຈະເປັນການ normalize ເອງ. ຄືຄົນເຮົາເວລາທີ່ເຮົາປິດກັ້ນ ຫຼືບໍ່ເວົ້າເລີຍຫັ້ນແຫຼະ ມັນຈະບໍ່ຊ່ອຍເນາະ. ການທີ່ຊ່ອຍກໍຄືການເປີດລົມກັນ ໂດຍທີ່ບໍ່ຕ້ອງວ່າອາຍ ກໍຄືອັນນ່າ ຖ້າຍັງຈື່ບໍ່ຜິດ ແຕ່ກ່ອນນະ ແບບ ໂອ້ຍ ລົມກັນປຶບແລ້ວ ໂອ້ຍ ຈະແມ່ນບໍ່ ມາເວົ້າອີ່ຫຍັງຈັ່ງຊີ້ນະ ມັນບໍ່ແມ່ນແນວເອົາມາລົມກັນຢູ່ອັນບ່ອນອັນໂຈ່ງແຈ້ງແບບນີ້ ຈັ່ງຊີ້ນະ ມັນຈະມີແບບນີ້ເນາະ. ສະນັ້ນໃຫ້ເຮົາລົບລ້າງຄວາມຄິດແບບນີ້ເນາະ ໃຫ້ຄິດວ່າ ເອີເນາະ ອັນບັນຫານີ້ມັນເປັນບັນຫາທີ່ສຳຄັນເດ້ເນາະ ເຮົາຄວນຈະ ເຮົາຊິເຮັດຈັ່ງໃດລະ ອັນ ລະຄັນສົມມຸດວ່າແມ່ຍິງເປັນແບບນີ້ ມັນຈະມີຄວາມຮູ້ສຶກຈັ່ງໃດ? ໃນນາມທີ່ຜູ້ທີ່ບໍ່ເປັນປະຈຳເດືອນເນາະ ກໍສາມາດຖາມໄດ້ວ່າ ເວລາເຈົ້າເປັນ ມັນຮູ້ສຶກຈັ່ງໃດ ແລະຄັນວ່າອັນໃດທີ່ເຮັດໃຫ້ເຈົ້າຮູ້ສຶກດີ? ມັນເຮັດໃຫ້ເຮົາຮູ້ວ່າເຮົາຮັບຟັງເນາະ. ຄັນເຮົາຖາມ ກໍຄືການທີ່ເຮົາຖາມ ແລ້ວກໍຕັ້ງໃຈຟັງ ກໍຄືເຮັດໃຫ້ເຂົາເຈົ້າຮູ້ສຶກເຂົາເຈົ້າໄດ້ຮັບການຊັບພອດ ແລ້ວມັນກໍຈະເປັນການເຮັດໃຫ້ການສົນທະນາເປັນເລື່ອງຄືໝູ່ຄູ່ຖາມກັນເນາະ. ບໍ່ແນ່ໃຈວ່າ ລິມິງ ອັນນີ້ຕອບຄຳຖາມໄດ້ບໍ່? ຂໍອະນຸຍາດ. ໂດຍ ອັນ ເຮົາມີຄຳຖາມເພີ່ມເຂົ້າມາ. ອາລັນຍາເຫັນບໍ່ຄຳຖາມ? ໂດຍ ດຽວຂໍອະນຸຍາດອ່ານແປັບໜຶ່ງ. ໂດຍ. ໂດຍ ອັນນ່າ ສຳລັບ ອັນນ່າ ການທີ່ເຮົາໄປລົງເຄື່ອນໄຫວຢູ່ໃນຊຸມຊົນຫັ້ນນະເນາະ ແມ່ນຢູ່ ບໍ່ແມ່ນເນາະ ເພາະວ່າເພິ່ນຖາມວ່າການທີ່ໄປລົງເຄື່ອນໄຫວຢູ່ໃນບ່ອນທີ່ເຂົ້າເຖິງຍາກເນາະ ກໍຄືປັດຈຸບັນນີ້ຫັ້ນແມ່ນວ່າມີການເຄື່ອນໄຫວແບບ ຮ້ອງວ່າການເຄື່ອນໄຫວແບບເຄື່ອນທີ່ ກໍຄືການໄປລົງຢູ່ໃນເຂດທີ່ຫ່າງໄກສອກຫຼີກເນາະ ເຊິ່ງທາງກະຊວງສາທາລະນະສຸກເຮົາທີ່ວ່າເຮັດວຽກຮ່ວມກັນກັບ ອັນນ່າ ສູນ CYC ເນາະ ເອົາ ອັນນ່າ ເພິ່ນໄດ້ມີການເອົາ ຊິຮ້ອງວ່າໄປລົງເຄື່ອນທີ່ຢູ່ໃນວັດ ໃນ ອັນນ່າ ບ່ອນທີ່ວ່າບໍ່ມີອິນເຕີເນັດເຂົ້າເຖິງໄດ້ ໂດຍທີ່ວ່າໄປຈັດກິດຈະກຳ ກໍຄືມີ ອັນນ່າ ເພື່ອນສອນເພື່ອນ ມີການຝຶກອົບຮົມ ແລ້ວກໍມີການເຮັດ ອັນນ່າ ສຸຂະສຶກສາຢູ່ໃນຊຸມຊົນນັ້ນໆເນາະ. ອັນນີ້ແມ່ນສິ່ງທີ່ທາງເຮົາໄດ້ເຮັດຢູ່ໃນປັດຈຸບັນ. ແລ້ວເວົ້າເລື່ອງ ອັນນ່າ ຫຼັກສູດເນາະ ຫຼັກສູດປັດຈຸບັນນີ້ແມ່ນທາງກະຊວງສຶກສາໄດ້ເຊື່ອມສານວຽກງານເພດສຶກສາ ເຊິ່ງວຽກງານເພດສຶກສາ ອັນ ມັນກໍກວມລວມກ່ຽວກັບເລື່ອງ ອັນນ່າ ການເປັນປະຈຳເດືອນເຂົ້ານຳ. ສະນັ້ນເນາະ ຕົວວຽກຕົວນີ້ແມ່ນໄດ້ລິເລີ່ມແລ້ວເນາະ. ຖ້າວ່າ ອັນ ຄູ ພະສຸພາບບໍ ພະສຸພາບສົນໃຈຢາກຮຽນຮູ້ກ່ຽວກັບວ່າ ວຽກງານດ້ານ ອັນນ່າ ເພດສຶກສານີ້ໄປຮອດໃສເນາະ ສາມາດເຂົ້າໄປເບິ່ງຢູ່ໃນ UNFPA ເວັບໄຊຕື່ມ ຫຼືວ່າຢູ່ເຟສບຸກເຮົາກໍຈະມີການໂພສກ່ຽວກັບ ອັນ ອັບເດດວ່າ ອັນນ່າ ທາງລັດຖະບານເຮົາເຮັດວຽກຮອດໃສແລ້ວເນາະ ກ່ຽວກັບການເຊື່ອມສານວຽກເພດສຶກສາ ຫຼືວ່າແມ້ແຕ່ເວົ້າເລື່ອງ ອັນນ່າ ການເປັນປະຈຳເດືອນນີ້ ກໍຈະມີແບບການໂພສລາຍ ທາງທີມງານ communication ເຮົາກໍໂພສຢູ່ເລື້ອຍໆເນາະ. ໂອ້ ລືມໄປ ຕອບເປັນພາສາລາວໄປເລີຍເດ້ຫັ້ນ. ເຫັນເພິ່ນຖາມເປັນພາສາອັງກິດ ເຮົາກໍຕອບເປັນພາສາລາວເນາະ. ຟັງໄດ້ຢູ່ເຈົ້າ. ໂອເຄ ໂອເຄ. ອັນນັ້ນນະ ອັນ ຂໍຖາມໜ້ອຍໜຶ່ງ. ເຈົ້າ. ວ່າພວກເຮົາ ອັນ ເຮັດກາແດງສະວິດກັບ ອັນ ກາແດງລາວ ເຮົາເຮັດ ອັນນ່າ ໂຕນີ້ຄືກັນ ຢູ່ໃນໂຄງການ ເຈົ້າ ຂອງ ອັນນ່າ ເອີ້ນວ່າໂຄງການຂອງ ອັນນ່າ Integrated Primary Healthcare ເນາະ. ມັນຈະມີໂຕ Adolescent Health Package ທີ່ມັນເວົ້າເລື່ອງນີ້. ໂດຍ ໂດຍ. ທີ່ເຂົາເຊື່ອມສານຫັ້ນ ແຕ່ວ່າມັນຈະເປັນເຂດພື້ນທີ່ນ້ອຍໆເນາະ ແຕ່ວ່າຫ່າງໄກສອກຫຼີກແທ້ໆຫັ້ນນະ ແມ່ນ ໂດຍ ຖ້າໂຄງການຈົບໄປແລ້ວ ມັນກໍຄືຈົບເລີຍ ແລ້ວບໍ່ມີໜ່ວຍງານ ຄືຍົກຕົວຢ່າງວ່າສາທາເນາະ ສາທານີ້ເຂົາກໍຈະກວມແຕ່ວຽກຂອງເຂົາ ຈະບໍ່ຄ່ອຍໄດ້ເອົາໂຕນີ້ປານໃດ ເຂົາເຈົ້າເນັ້ນໃສ່ເລື່ອງພະຍາດຕາມລະດູການ ຫຼືອື່ນໆ ວັກຊອກວັກຊີນ ຫຼືຂະແໜງຂອງສາທາເນາະ. ແຕ່ວ່າໜ້ອຍທີ່ວ່າໜ່ວຍງານນັ້ນ ທີ່ຈະລົງລັກສະນະແບບຊີ້ໄປກວມເອົາໝົດທຸກອັນ ແລະສຳຄັນກໍຄືຢູ່ເຂດນອກ ກໍຄືເຮົາເຂດຊົນເຜົ່ານະ ຄ່ອນຂ້າງທີ່ຈະບໍ່ຄ່ອຍໄດ້ເອົາໃຈໃສ່ວຽກງານນີ້ປານໃດ ແລະສ່ວນຫຼາຍຫັ້ນບໍ່ມີໃຜໄປເຜີຍແຜ່ຫຼາຍເທົ່າທີ່ຄວນກັບໂຕນີ້ ແລະສຸດ ອີກອັນໜຶ່ງກໍຄືເຫັນນັ້ນນະ ທາງອັນນັ້ນ ກາແດງລາວນະ ເພິ່ນຂຶ້ນແຜນມາໃຫ້ພວກເຮົາຫັ້ນ ມັນມີໂຕໜຶ່ງກ່ຽວກັບການຈັດເສື້ອນີ້ແຫຼະ ໂຕອັນຜ້າອະນາໄມນີ້ແຫຼະ. ເຊິ່ງຜ້າອະນາໄມນີ້ເຂົາເຈົ້າວ່າຈຳເປັນຫຼາຍຫັ້ນນະ ໃນເຂດຊົນນະບົດ ໂດຍ ບໍ່ມີ ເພາະວ່າເດັກນ້ອຍນະ ຈັກເຂົາໄປໃຊ້ແນວໃດ ລາງເທື່ອກໍບໍ່ມີເງິນຊື້ກໍປະປ່ອຍເນາະ ປະປ່ອຍເລີຍຊີ້ນະ ບໍ່ໃຊ້ບໍ່ຫຍັງ ລາງເທື່ອກໍໃຊ້ປະຖົມແບບພື້ນຖານເຮົາ ໃຊ້ຕັດຜ້າຕັດຫຍັງໃສ່ຊີ້ນະ ຍົກຕົວຢ່າງຫັ້ນນະ. ໂດຍ. ສະນັ້ນ ຖ້າວ່າທາງອົງການຂອງພວກທ່ານເນາະ ລັກສະນະວ່າມີໂຄງການບໍ່ ຫຼືວ່າມີໂຕສະໜັບສະໜູນຊັ້ນລະໄປ ກ່ຽວກັບວຽກງານນີ້ ຍົກຕົວຢ່າງວ່າ ບາງກ່ອນພວກເຮົາກໍຈະມີພວກອົງການອັນນັ້ນ Civitas ຊ່ວຍເຫຼືອເລື່ອງເຄື່ອງລ້າງມືແບບກ່ອງແບບນີ້ນະ ແຕ່ວ່າໂຕນີ້ນີ້ ບໍ່ມີໃຜຊ່ວຍເຫຼືອເດ້ ເພິ່ນຂໍມາ ເຮົາກໍບໍ່ຈັກຊິວ່າແນວໃດຫັ້ນນະ. ເຊິ່ງງົບຂອງພວກເຮົາມັນບໍ່ກ່ຽວຂ້ອງໂດຍກົງ ສ່ວນພວກເຮົາຈະເປັນເລື່ອງ awareness ຫຼາຍກວ່າເນາະ ເປັນໃຫ້ຄວາມຮູ້ຫຼາຍກວ່າ. ໂດຍ ອັນນີ້ກໍເຂົ້າໃຈເນາະ ວ່າຢູ່ໃນບາງເຂດກໍອາດຈະບໍ່ເຂົ້າເຖິງ ເພາະວ່າຄືທາງພວກເຮົາແມ່ນເຮັດວຽກຮ່ວມກັນກັບກະຊວງສາທາ ກໍແມ່ນໝາຍຄວາມວ່າເຮົາກໍຈະອີງໃສ່ບຸລິມະສິດທີ່ທາງຄູ່ຮ່ວມງານຂອງເຮົາເພິ່ນສະເໜີມາເນາະ. ສະນັ້ນ ການທີ່ວ່າການສະໜອງຜ້າອະນາໄມອີ່ຫຍັງຈັ່ງຊີ້ເນາະ ມັນເປັນສິ່ງທີ່ຍັງບໍ່ທັນໄດ້ມີ ຊິຮ້ອງວ່າບໍ່ທັນໄດ້ໂອ້ລົມຢູ່ໃນແຜນງານຂອງເຮົາເນາະ ແຕ່ກໍເປັນຂໍ້ຄິດທີ່ດີທີ່ວ່າທີ່ທາງເຮົາສາມາດຈະໄປລົມກັບກະຊວງສາທາໄດ້ເນາະ. ທີ່ຜ່ານມາ ບໍ່ແມ່ນທີ່ຜ່ານມາ ຕັ້ງແຕ່ໃດມາເນາະ UNFPA ແມ່ນສະໜັບສະໜູນໃນເລື່ອງປະເພດຢາຄຸມກຳເນີດ ຫຼືວ່າວິທີຄຸມກຳເນີດຕ່າງໆເນາະ ແຕ່ວ່າບໍ່ໄດ້ມີການສົ່ງເສີມຜະລິດຕະພັນສຳລັບຮອງຮັບການເປັນປະຈຳເດືອນ. ອັນນີ້ກໍຄືຕອບໄດ້ເນາະວ່າ ເຮົາຍັງບໍ່ໄດ້ມີແຜນງານໂຕນີ້ ແຕ່ກໍເປັນຈຸດໜຶ່ງທີ່ເຮົາສາມາດເອົາໄປ ຮ້ອງວ່າ ຄັນເຮົາມີ ຮ້ອງວ່າການໄດ້ຮັບບຸລິມະສິດ ຫຼືວ່າໄດ້ຮັບການສະເໜີຈາກທາງພາກສ່ວນ ພາກກະຊວງສາທາເຮົາຫັ້ນນະ ເຮົາກໍຈະສາມາດເອົາໂຕນີ້ໄປເປັນແຜນງານໃນອະນາຄົດຂອງເຮົາໄດ້ຄືກັນ. ໂອເຄ ມີອີກຈຸດໜຶ່ງ ໂດຍ ໄອ້ສຳຄັນກໍຄືວ່າ ຖ້າເປັນໄປໄດ້ເຮົາເຮັດເລື່ອງອັນນັ້ນ ເປັນໂບຣຊົວເນາະ ໂບຣຊົວທີ່ເຂົ້າໃຈງ່າຍຫັ້ນນະ ໄປໃຫ້ໂຮງຮຽນບໍ ຫຼືວ່າຊຸມຊົນທີ່ວ່າບາງຄົນນີ້ຊາວໜຸ່ມບໍ່ໄດ້ເຂົ້າໂຮງຮຽນເນາະ ເອົາໄວ້ຈະເລີນພັນຫຍັງຕ່າງ ທີ່ອອກໂຮງຮຽນກາງຄັນບໍຫຍັງຕ່າງ ຫຼືຮຽນຈົບແຕ່ ມ.3 ມ.ຫຍັງ ໂດຍ ເຂົາຈະບໍ່ຮູ້ເຖິງຈຸດນີ້ນີ້ ຄັນວ່າມີເປັນໂບຣຊົວບໍ ຫຼືວ່າເປັນອັນນັ້ນ ເຊັນເຕີໃດເຊັນເຕີໜຶ່ງທີ່ເຂົາເຈົ້າສາມາດປຶກສາໄດ້ ຄືຍົກຕົວຢ່າງ ຂ້າພະເຈົ້າໄດ້ຍິນວ່າທ່ານວ່າ ເຂົາເຈົ້າເຈັບ ເຂົາເຈົ້າອີ່ຫຍັງຕ່າງສົງໄສ ແຕ່ວ່າເຂົາເຈົ້າຈະໄປຂໍຄຳປຶກສາຢູ່ໃສລະ? ຍົກຕົວຢ່າງ ຖາມພໍ່ແມ່ກໍ ພໍ່ແມ່ກໍບໍ່ສົນນຳຊີ້ເນາະ ພໍ່ແມ່ກໍບໍ່ມີເວລາໃຫ້ ແລ້ວເຂົາຊິປຶກສາຢູ່ໜ່ວຍງານໃດໄດ້ ເຂົາຊິໂທຫາ ຫຼືເຂົາຊິແຊັດຖາມຢູ່ນຳໃຜໄດ້ຫັ້ນນະ ອັນນີ້ກໍ ໂດຍ ສຳຄັນໃນການໃຫ້ຂໍ້ມູນຫັ້ນນະ. ໄດ້ ໂຕນີ້ເນາະ ຄືດຽວເຮົາ ສຳລັບແຜ່ນພັບຫັ້ນແມ່ນເຮົາຈະມີສື່ຕ່າງໆຢູ່ໃນເວັບໄຊຢູ່ເນາະ ຖ້າວ່າກ່ຽວກັບການເປັນປະຈຳເດືອນ ເຮົາກໍຈະມີແຜ່ນ ບໍ່ແມ່ນວ່າແຜ່ນພັບ ເອີ້ນວ່າເປັນໃບ ເປັນເຈ້ຍ ເຮົາວ່າ ກໍຊິເອີ້ນວ່າແຜ່ນພັບຫັ້ນແຫຼະເນາະ ແຕ່ວ່າມັນເປັນພຽງແຕ່ເຈ້ຍ ໃບສອງໃບຫັ້ນນະເນາະ. ແຕ່ທາງເຮົາບໍ່ໄດ້ພິມແຈກຢາຍເປັນວົງກວ້າງເນາະ, ອັນນັ້ນກະແມ່ນຍ້ອນເວົ້າເລື່ອງຈຸດສຸມ ຫຼືວ່າເວົ້າເລື່ອງການນຳໃຊ້ງົບປະມານອີ່ຫຍັງຕ່າງໆ, ເຊິ່ງອັນນີ້ກະເປັນນອກເໜືອຈາກສິ່ງທີ່ຂ້າພະເຈົ້າສາມາດຕອບໄດ້ເນາະ. ແລ້ວໃນສ່ວນການທີ່ວ່າຈະເຂົ້າເຖິງເນາະ, ດຽວເຮົາ ຫຼັງຈາກຈົບໂຕນີ້ ເຮົາສາມາດແຊອີກບາດໜຶ່ງເນາະ, ສຳລັບວ່າການເຂົ້າເຖິງ ການໂທ ຫຼືວ່າໂທຖາມຜູ້ໃດ ກໍຈະມີສາຍດ່ວນທີ່ວ່າມີ ທີ່ຈິງເຮົາມີຫຼາຍສາຍດ່ວນເນາະ, ແຕ່ສາຍດ່ວນທີ່ເພິ່ນສາມາດໂອ້ລົມໄດ້ໃນເລື່ອງສຸຂະພາບທາງເພດ ກໍຊິແມ່ນທາງສູນສຸຂະພາບໄວໜຸ່ມເນາະ, ສູນສຸຂະພາບໄວໜຸ່ມ ເຊິ່ງເພິ່ນມີເບີ 137 ກັບ 1361. ແຕ່ຊິຂໍອະນຸຍາດແບບວ່າແຊເປັນລິ້ງໃຫ້ຊະເນາະ, ເພາະວ່າເວົ້າໄປມັນກໍອາດຈະລືມໄປເລີຍ. ສະນັ້ນ ດຽວເຮົາຈະເອົາລິ້ງ ຫຼືວ່າເຟສບຸກຂອງເພິ່ນເນາະ ລົງຢູ່ໃນເມັດເຊັດຢູ່ນີ້ ແລ້ວກະອາດຈະແທັກເພິ່ນຕື່ມກໍໄດ້ ເພາະວ່າເພິ່ນກະເປັນຄູ່ຮ່ວມພັດທະນາ ບໍ່ແມ່ນຄູ່ຮ່ວມພັດທະນາ ຄູ່ຮ່ວມງານຂອງພວກເຮົາ ເຊິ່ງກະເປັນ ສາມາດແຊັດວອດແອັບ ຫຼືສາມາດໂທກັບເພິ່ນໄດ້ເລີຍ. ເຈົ້າ. ໂອເຄ ອະລັນຍາ ເຮົາຍັງມີຫຍັງຕື່ມອີກບໍ່ຫັ້ນ ຫຼືວ່າເຮົາ ມີທວນຄືນຕົວ ຄືວ່າທາງເຮົາຈະມີຂອງແຈກຂອງແຖມບໍ່ ຫຼືແນວໃດ? ໂອເຄ ແປັບໜຶ່ງເດີ. ໂອເຄ ອະລັນຍາ ສຳລັບຕົວເກມເຮົາ ດຽວທາງເຮົາຈະເປັນການໂພສມື້ອື່ນແທນເນາະ ເພື່ອທີ່ຈະມີຄົນມາຕອບຫຼາຍກວ່ານີ້ຫັ້ນນະ ເພາະວ່າຕອນນີ້ເຮົາບໍ່ແນ່ໃຈວ່າຄົນມີໜ້ອຍຫັ້ນນະ ມັນຈະບໍ່ທົ່ວເຖິງທຸກຄົນຫັ້ນນະ. ດຽວເຮົາ ໄດ້ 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 ໂອ້ ເຮົາຈະໂພສເປັນໂພສແທນ ແລ້ວກະທຸກຄົນສາມາດເຂົ້າຮ່ວມນຳກັນໄດ້ຫັ້ນນະ. ໂອເຄ ໂອເຄ ໄດ້ ໄດ້ ບໍ່ເປັນຫຍັງ. ອີກຢ່າງໜຶ່ງ ເຮົາກະກິນເວລາໄປເກີນກ່ອນທີ່ ເຮົາກະຈົນ ບໍ່ ໂດຍ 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 ຂອບໃຈຫຼາຍໆເດີ ສຳລັບທີ່ທຸກຄົນທີ່ວ່າເຂົ້າຮ່ວມນຳກັນໃນມື້ນີ້ເນາະ ແລ້ວກະຮ່ວມຮັບຟັງໄປມາຈົນຮອດສຸດທ້າຍ. ຊ້າງຈະມີການປິດບໍ່ຈາກແຈັກຄູລິນ ຫຼືວ່າ ບໍ່ ບໍ່ ໜ້າຈະບໍ່ມີລະ ມີແຕ່ເຮົາປິດກັນເອງເລີຍ. ໂດຍ ໂອເຄເນາະ ຊັ້ນກະທາງຜູ້ທີ່ເຂົ້າຮ່ວມເນາະ ຢູ່ໃສແດ່ ເຮົາບໍ່ຮູ້ເລີຍ ເຮົາຮູ້ແຕ່ວ່າເນາະ ຂອບໃຈຫຼາຍໆທີ່ຢາກຊ່ອຍສະໜັບສະໜູນວຽກງານໂຕນີ້ນຳກັນ ຢາກຊ່ອຍເປັນສ່ວນໜຶ່ງເນາະ ແມ້ແຕ່ຜູ້ທີ່ວ່າບໍ່ໄດ້ເປັນປະຈຳເດືອນເນາະ ຫຼືວ່າອ້າຍນ້ອງຍິງຊາຍ ອີ່ຫຍັງທຸກຢ່າງທຸກຄົນທີ່ເຂົ້າຮ່ວມນຳໃນມື້ນີ້ ຂອບໃຈຫຼາຍໆເນາະ. ຖ້າວ່າຍັງມີຄຳຖາມຂ້ອງໃຈໂຕໃດເນາະ ສາມາດຝາກຄຳຖາມໄວ້ກັບທາງເຟສບຸກຂອງ UNFPA ເຮົາເນາະ ເຮົາຈະພະຍາຍາມຕອບໃຫ້ໄວທີ່ສຸດ ແລະ ບໍ່ໃຫ້ຄິດວ່າຕົວເອງຢູ່ຄົນດຽວເນາະ. ຖ້າວ່າມີຄຳຖາມກະ ຫຼືວ່າຢາກໂອ້ລົມເນາະ ຖ້າວ່າຍັງບໍ່ຢາກໂອ້ລົມໂດຍເປັນມິດປິດລັບ ກໍຈະມີຄູ່ຮ່ວມງານຂອງພວກເຮົາ ທີ່ວ່າດຽວເຮົາຈະແຊອີກຕື່ມເນາະ ວ່າຈະສາມາດໂທລົມນຳເພິ່ນໄດ້ຈັ່ງໃດ ຫຼືວ່າຈະເຂົ້າເຖິງການບໍລິການແນວໃດເນາະ. ສະນັ້ນເນາະ ຂໍຂອບໃຈຫຼາຍໆທີ່ເຂົ້າຮ່ວມມື້ນີ້. ມື້ນີ້ກໍຊິສຸດເທົ່ານີ້ເນາະ ບາຍບາຍ. ໂດຍ ໂອເຄ ບາຍບາຍທຸກຄົນ ເຈີກັນໃນໂອກາດ ເຈີກັນໂອກາດໃໝ່ໃນມື້ໜ້າ. ຂອບໃຈຫຼາຍໆທຸກຄົນທີ່ເຂົ້າມາເບິ່ງ ແລ້ວກໍມາຟັງໃນມື້ນີ້. ໂຊກດີທຸກຄົນ ບາຍບາຍ. ໄປລະເດີ.